ຈະເລີນພອນ. ມື້ນີ້ພົບກັບທຳມະຈາກພະທຸດົງ ຈາກບ້ານສູ່ປ່າ ຈາກປ່າສູ່ເຂົາ ຈາກພູມລຳເນົາສູ່ຖ້ຳເນາະ. ນັບຕັ້ງແຕ່ເຮົາຈາລິກທຸດົງມາເປັນເວລາ 39 ວັນ ຖືວ່າມື້ນີ້ເປັນມື້ເຂົ້າເສັ້ນໄຊ. ຍາດໂຍມໃຜໄດ້ເຂົ້າມາເບິ່ງແລ້ວກະໂມທະນາສາທຸ. ເດີນເສັ້ນທາງມາກະ ສຽງລົງ ເປັນເວລາ 39 ວັນເນາະ ຂະນ້ອຍເນາະ. ໂດຍ. ແລ້ວກະບໍ່ມີໃຜບາດເຈັບ ບໍ່ມີໃຜເກີດອຸບັດຕິເຫດ. ມື້ນີ້ລົງຈາກ ເພາະວ່າແຫຼ່ງໝ່ອງເສັ້ນໄຊນີ້ເປັນແຫຼ່ງທ່ອງທ່ຽວແລ້ວ ຕອນນີ້ບໍ່ຄືເກົ່າແລ້ວ. ເມື່ອກ່ອນຄູບາເຄີຍບຳເພັນພຽນພາວະນາ ນັບຕັ້ງແຕ່ຕີນພູເຂົາຈົນຮອດພູເຂົາ ຈົນຮອດຈອມພູ. ໝ່ອງຂົວກໍມີຄົນຕາຍຫຼາຍສົບ ໝ່ອງນັ້ນກໍມີຄົນຕາຍ. ແລ້ວທີນີ້ມັນເປັນແຫຼ່ງທ່ອງທ່ຽວ ແລ້ວເຮົາກໍບໍ່ໄດ້ຂຶ້ນຈອມພູເນາະ ຂະນ້ອຍເນາະ. ໂດຍ. ແລ້ວກໍຮອດເຖິງອີກປະມານບໍ່ກີ່ກ້າວກໍຮອດຈອມພູລະ ແຕ່ວ່າເຮົາຂຶ້ນແຕ່ສ່ຳນັ້ນພຽງພໍແລ້ວເນາະ. ໂດຍ. ເປັນກະເປັນວິວ ເປັນວິວສວຍ ວິວສວຍ ວິວງາມຢູ່. ໂດຍ. ສະຖານທີ່. ໂດຍ. ນີ້ກໍໄປເຈີອັນຫີນຜ່າເຄິ່ງອະເນາະ. ໂດຍ. ຫີນບົດອະເນາະ. ໂດຍ. ໂອ້ ໄຂ່ແທບແຕກເລີຍ ຍ່າງຂຶ້ນໄປ ທໍລະມານສຸດໆ ແຕ່ວ່າທົນເວທະນາໄດ້. ໂດຍ. ກໍຜ່ານມາຈົບດີ ແລ້ວກໍເລີຍລົງມາຈາກພູເກົ້າຫຼັກມາ ກໍມາປາກົດຢູ່ໃນພີປະຊາແຫ່ງນີ້. ມີຝັງແດ່ເນາະ. ໂດຍ. ມີຝັງແດ່ ມີຈູດແດ່ ລວມໆກັນ. ແລ້ວມື້ອື່ນກໍມີກິດນິມົນ ຍາດໂຍມເພິ່ນມົນຕັກບາດເນາະ ເນາະ. ໂດຍ ຂະນ້ອຍ. ພໍ່ອອກໂພສີ ແລ້ວກໍມີຍາດໂຍມຕິດຕາມໄປນຳພໍ່ຂາວຫຼາຍຄົນມື້ນີ້ເນາະ. ໂດຍ. ຕ້ອງໂມທະນານຳເດີພໍ່ອອກເດີ. ໂດຍ. ສາທຸ. ເດີນທຸດົງໄປນຳກັນ. ນີ້ພໍ່ອອກມານຳ ມັນກໍເລີຍ ເຮົາກໍເປັນມື້ດີ. ໂດຍ. ມື້ນີ້ດີພິເສດສຳລັບນັກພາວະນາເຮົາ ທີ່ຈາລິກທຸດົງມາ ບໍ່ມີໃຜເປັນຫຍັງນະ. ກັບມາສູ່ທຳເລື່ອງ ກະເລື່ອງເກົ່ານັ້ນແຫຼະ ທຳມະກະໄດ້ ເລື່ອງອານາປານະສະຕິ ເລື່ອງເບິ່ງລົມເບິ່ງຈິດເນາະ ຂະນ້ອຍເນາະ. ໂດຍ. ການຢູ່ໃນພີປະຊາ ການບຳເພັນໃນພີປະຊາ ພາວະນາແບບໃດ? ນີ້ແຫຼະທຳມະ ບໍ່ຕ້ອງໄປຫາໝ່ອງອື່ນ ຫາໃນຈິດໃນໃຈຂອງເຮົາ ຫາໃນຮ່າງກາຍທາດສີ່ຂັນຫ້າເຮົານີ້ແຫຼະ. ຖ້າເຮົາຫາໝ່ອງອື່ນມັນຊິບໍ່ເຈີ. ມັນງົມໆເທົາໆເນາະ ໜ້ອຍເນາະ. ໂດຍ. ໄປຫາຊອກຫາຈັກຫາຫຍັງ ຫາຢູ່ພາຍນອກພຸ້ນ. ແຕ່ສຸດທ້າຍມາທຳມັນຢູ່ໃນທາດສີ່ຂັນຫ້າ ຢູ່ໃນຈິດໃນໃຈເຮົາເນາະ. ໂດຍ. ນີ້ແຫຼະການມາພີປະຊາ ບຳເພັນພຽນພາວະນາ ເບິ່ງຈິດເບິ່ງໃຈໃນພີປະຊານີ້. ເພາະວ່າເຮົາເດີນຕາມພະທຳຄຳສອນຂອງພໍ່ ຂອງພະສາສະດາເນາະ. ໂດຍ. ເດີນຕາມຮອຍພະສາສະດາ ກະເຂົ້າປ່າ ເຂົ້າດົງ ເຂົ້າຖ້ຳ ເຂົ້າພູເຂົາ ເຂົ້າພີປະຊາ. ອັນນີ້ຖືວ່າເຮົາເປັນນັກພາວະນານີ້ແຫຼະ ທີ່ເດີນຕາມ ທຸກຄົນກໍເດີນຕາມຮອຍພໍ່ໝົດນັ້ນແຫຼະ. ແຕ່ວ່າມັນກໍຍັງ ຍັງບໍ່ເຖິງທີ່ສຸດເນາະ. ແມ່ນແຫຼະ ເຮົາກໍຍັງບໍ່ທັນເຖິງທີ່ສຸດ. ແຕ່ວ່າບາງຄັ້ງກໍມີຄອມເມັນບໍ່ຂະນ້ອຍ? ຄອມເມັນກະຫຼາຍໂພດຕິ. ຄອມເມັນຫຼາຍແຕ່ບໍ່ໄດ້ຕອບເນາະ. ໂດຍ. ບາງຄົນກໍຄອມເມັນວ່າເຮົານີ້ສ້າງ ສ້າງຫຍັງ? ບາງຄົນກໍໃຫ້ສິກ ບາງຄົນກໍໃຫ້ສ້າງກະແສວ່າເກາະທຳມາຫາກິນເນາະ. ໂດຍ. ກໍບໍ່ເປັນຫຍັງ ໃຫ້ອະໄພເດີ. ບຸກຄົນໃດທີ່ເວົ້າຫັ້ນ ເຂົາບໍ່ເຄີຍໃສ່ບາດໃຫ້ເຮົາສັນດອກ ແລະ ເຂົາກໍບໍ່ເຄີຍຟັງທຳມະໃຫ້ເຮົາດອກ ມີແຕ່ເຂົ້າມາຄອມເມັນ ມີແຕ່ຕອບວ່າ ແຕ່ຍາດໂຍມຜູ້ທີ່ເຂົາຟັງທຳມະແລ້ວ ຊັດເຈນແລ້ວ ຊັດແຈ່ມແຈ້ງແລ້ວ ໂດຍ. ຜູ້ນັ້ນເຂົາຈະເຊື່ອເອງ. ໂດຍ. ແມ່ນບໍ່ຂ້ານ້ອຍ? ໂດຍ. ແລ້ວຄອມເມັນອີກໜຶ່ງແບບ ທີ່ຍ່າເອົາຄລິບລົງ ທີ່ຍ່າເອົາທຳມະລົງຈັ່ງຊີ້ນະ ກໍເປັນປະໂຫຍດຫຼາຍ ຕາມຂ້ານ້ອຍສັງເກດເບິ່ງ. ບາງຄົນວ່າ ຊີວິດນັບຕັ້ງແຕ່ຮູ້ຈັກຄູບາອາຈານມາຈັ່ງຊີ້ນະ ຊີວິດກໍຮູ້ສຶກວ່າດີຂຶ້ນຫຼາຍ. ດີຂຶ້ນຫຼາຍຈັ່ງໃດ? ເວລາເພິ່ນຟັງທຳມະ ເພິ່ນນ້ອມໃສ່ຈິດໃສ່ໃຈ ເອີ້ນວ່າຟັງສິ່ງທີ່ບໍ່ເຄີຍໄດ້ຟັງ ໄດ້ຟັງແລ້ວໄດ້ຟັງອີກ ໄດ້ຟັງແລ້ວໄດ້ເຂົ້າໃຈຂຶ້ນຕື່ມ ແລ້ວກໍທຳຄວາມເຫັນໃຫ້ຖືກຕ້ອງ ເຂົາກໍໄດ້ສະຕິ ໄດ້ກຳລັງ ໄດ້ສະຕິປັນຍາຂອງເຂົາ ເຂົາກໍໄປປະຕິບັດທຳ ເຂົາປະຕິບັດຕາມ ຫຼັງຈາກປະຕິບັດຕາມ ເຂົາກໍຊີວິດຂອງເຂົາດີຂຶ້ນ ຂ້ານ້ອຍ. ຕັ້ງແຕ່ຮູ້ຈັກກັບຄູບາອາຈານມາ ຮູ້ຈັກກັບຍ່າມາ ຮູ້ຈັກກັບພະນັກຈາລິກທຸດົງມາຊີ້ ໂອ້ ເຂົາວ່າຊີວິດດີຂຶ້ນຫຼາຍ. ໂຕນີ້ຂ້ານ້ອຍກໍໜ້າປຶ້ມໃຈ ໜ້າອະນຸໂມທະນານຳຄູບາອາຈານເນາະ. ໂດຍ ໂດຍ ເຮົາກໍເອົາສິ່ງທີ່ດີໆເນາະ. ໂດຍ. ນີ້ແຫຼະ ກະຄອມເມັນຝ່າຍເປັນທາງລົບໄປກະຢ່າເຂົາ ເພາະວ່າເຂົາຍັງມືດຢູ່. ແມ່ນແຫຼະ. ເຂົາຍັງຕາຍັງບອດຢູ່ຊັ້ນນະ. ມີແຕ່ວ່າຝາກເຕືອນຂ້ານ້ອຍ ຝາກເຕືອນວ່າຜູ້ໃດທີ່ເວົ້າໃຫ້ພະນັກປະຕິບັດນະ ອັນນີ້ຄູບາເປັນຫ່ວງຫຍັງ ເປັນຫ່ວງເຈົ້າຊິທຳມາຫາກິນບໍ່ເກີດ. ໂດຍ. ຍິ່ງຫາຍິ່ງຈົມ ຍິ່ງຫາຍິ່ງບໍ່ມີ ຍິ່ງຫາຍິ່ງບໍ່ພໍໃຊ້ ຍິ່ງຫາຍິ່ງເຈັບໄຂ້ໄດ້ປ່ວຍ. ເຈົ້າຮູ້ບໍ່? ບັດນອນໂຮງໝໍຈະຖາມຫາກຳ ນີ້ແຫຼະ ກຳເຮັດກັບຜູ້ນັກປະຕິບັດນີ້. ໂດຍ. ທຳມາຄ້າຂາຍບໍ່ຂຶ້ນ ຫາກິນກໍບໍ່ເກີດ. ຍ້ອນຫຍັງ? ຍ້ອນວ່າເຮົາໄປດູໝິ່ນດູແຄນເພິ່ນເນາະ. ໂດຍ. ເຮົາບໍ່ຮູ້ຈັກດອກວ່າເພິ່ນໄປແບບນີ້ນັ້ນ ເພິ່ນເດີນຕາມຮອຍພະສາສະດາ ເຜີຍແຜ່ທຳມະ ສິນລະທຳ ເພິ່ນເຂົ້າເຖິງສະມາທິ ເຂົ້າເຖິງຄວາມສະຫງົບ ເຫັນປີຕິເກີດ ເຫັນຄວາມເກີດດັບ ເຫັນສັດຈະຄວາມຈິງ ມັນແຈ່ມແຈ້ງ ແລະ ເພິ່ນເຜີຍແຜ່ທຳມະ ສິນລະທຳ ທາງໂຊຊຽວ ເພາະວ່າທາງໂຊຊຽວແດ່ ທາງເຂົ້າຕາມໝູ່ບ້ານ ຕາມຊົນເຜົ່າ ຕາມສອກຫຼີກເຂົາໜ້ອຍ. ໂດຍ. ນີ້ເປັນການທີ່ດີ ເຮົາເປັນລູກທີ່ດີອະ ເຮົາກໍເຮັດແບບນີ້. ໂດຍ. ແລ້ວເຮົາຊິເຮັດແບບໃດເປັນລູກທີ່ດີໄດ້? ໂດຍ. ກໍຕ້ອງເຜີຍແຜ່ແບບນີ້ແມ່ນບໍ່ຂະນ້ອຍ? ແມ່ນຂະນ້ອຍ. ຕາມທີ່ພໍ່ບັນຍັດໄວ້ ຕາມຄຳສອນ ເຂົ້າປ່າ ເຂົ້າເຂົາ ເຂົ້າຖ້ຳ ເຂົ້າພິປະຊາ ໃຜຊິເວົ້າຫຍັງກະຢ່າ ມີແຕ່ວ່າໃຫ້ນັກປະຕິບັດເຮົາຕັ້ງໝັ້ນໃນພະທຳຄຳສອນຂອງອົງສຳມາສຳພຸດທະເຈົ້າ. ຟັງແລ້ວເຮົາປະຕິບັດ ຖ້າເຈີຝົນນະ ແຕ່ເຫັນໂຕແຂງນະ ເຫັນລົມລະອຽດນະ ເຈີປີຕິນະ ຈິດໃຈມັນອ່ອນໂຍນນະ ມັນກໍເຂົ້າໄດ້ງ່າຍ ແມ່ນແລ້ວວະ. ໂດຍ. ຄົນທີ່ເສບທຳຂອງອົງສຳມາບໍ່ໄດ້ນັ້ນ ຄົນຫຍາບໆ ຄົນແຂງກະດ້າງ ຕໍ່ໃຫ້ເຈົ້າເກີດຮ້ອຍຊາດ ເຈົ້າຍັງເສບທຳຂອງອົງສຳມາສຳພຸດທະເຈົ້າບໍ່ໄດ້. ຍ້ອນຫຍັງ? ຍ້ອນຈິດເຈົ້າປິດ ເຈົ້າບໍ່ເຄີຍເປີດຮັບ. ປຽບສະເໝືອນຂະນ້ອຍ ອຸປະມາອຸປະໄມວ່າ ຝົນຕົກລົງມາ ແຕ່ໂອ່ງແອ່ງນ້ຳເຈົ້ານັ້ນນະ ຈະປິດໄວ້ ມັນກໍຖືກໝ່ອງທີ່ປິດ ມັນກໍໄຫຼອອກຂ້າງນອກ ແມ່ນບໍ່ຂະນ້ອຍ? ໂດຍ. ມັນກໍບໍ່ເຂົ້າສູ່ໂອ່ງ ນ້ຳມັນກໍບໍ່ເຕັມ. ອັນນີ້ຄືກັນ ຈິດໃຈຂອງເຈົ້າບໍ່ເປີດເຂົ້າສູ່ທຳມະ ເຈົ້າກໍມີແຕ່ລາຄະ ໂທສະ ໂມຫະ ມີແຕ່ຄວາມຟຸ້ງຊ່ານ. ໂດຍ. ມີແຕ່ຄວາມປະຕິຄະ ມີແຕ່ຄວາມບໍ່ພໍໃຈ ມີແຕ່ຄວາມທຸກ. ໂດຍ. ຈິດໃຈເຈົ້າມັນເຕັມໄປດ້ວຍສິ່ງນີ້ເດ້. ມັນກໍຮັບທຳມະບໍ່ໄດ້ເນາະ. ໂດຍ ມັນຮັບທຳມະບໍ່ໄດ້ ປຽບສະເໝືອນກັບໝານະ. ໂດຍ. ອາບນ້ຳໃຫ້ມັນ ມັນສະບັດອອກ. ໂດຍ ເຫັນບໍ່? ແມ່ນ ຂະນ້ອຍ. ອັນນີ້ປຽບເໝືອນເດ້ ປຽບເໝືອນສະເໝືອນ ອັນນີ້ເວົ້າຕາມຕົງເລີຍເນາະ ຂະນ້ອຍເນາະ. ຫຼັງຈາກສະບັດແລ້ວກໍມັນກໍໄປເກືອກຂອງອັນຂີ້ຝຸ່ນອີກ ເກືອກຂອງເນົ່າຂອງເໝັນອີກ. ແມ່ນ. ນັ້ນແຫຼະ. ເຫັນຍ່າງໄຂວ້ ຜ່ານຫົນທາງມື້ນັ້ນ ໂດຍ ມັນເມບນ້ຳຂີ້ຕົມເນາະ ໂດຍ ເນາະ ໂດຍ ມັນກໍບໍ່ສະອາດ. ແມ່ນ. ນີ້ແຫຼະ ອັນນີ້ເວົ້າທຳມະເດີ ບໍ່ໄດ້ປຽບຫຍັງດອກເນາະ. ນີ້ຫຍັງທີ່ວ່າເຮົາບໍ່ເຂົ້າໃຈ ກະຖາມ ຄອມເມັນຖາມເຂົ້າມາ. ທຳມະນີ້ເປັນອັນປະເສີດ ຖ້າຄົນເຂົ້າໄປເຖິງແລ້ວ. ເພາະຫຍັງ? ເພາະວ່າມັນຈູງຊີວິດອອກຈາກຄວາມທຸກ ອອກຈາກອະວິຊຊາ ອອກຈາກຄວາມມືດມົນ ອອກຈາກສິ່ງໃດເຈົ້າບໍ່ຮູ້ ເຈົ້າຕ້ອງຮູ້. ຄັນເຈົ້າເປີດຈິດເປີດໃຈ ເປີດທຳມະເຂົ້າສູ່ຈິດສູ່ໃຈ ແມ່ນບໍ່ຂ້ານ້ອຍ? ໂດຍ ຂ້ານ້ອຍ. ຖ້າເຈົ້າບໍ່ເປີດນີ້ ໂອ້ຍ ມືດມົນເລີຍ. ຊາດໃດ ຄູບານີ້ສົງສານຂ້ານ້ອຍ ໄປຊົນເຜົ່າຂ້ານ້ອຍ. ອັນນີ້ຂ້ານ້ອຍໄປນອນຜີປ່າຊ້າຕາມຊົນເຜົ່າຂ້ານ້ອຍ ແລະທີນີ້ຍາດໂຍມເຂົ້າມານະ ເຂົາກໍບໍ່ໃຫ້ນອນ ບໍ່ໃຫ້ນອນຍ້ອນຫຍັງ? ເຂົາຢ້ານເຮົາໄປເອົາເລກເອົາເບີນະຂ້ານ້ອຍ. ໂດຍ. ທີ່ຈິງເຮົາເປັນພາວະນາ ນັກພາວະນານີ້ຈະເອົາເລກເອົາເບີບໍ່ໄດ້ຂ້ານ້ອຍ. ແມ່ນ ມັນຜິດສິນຂ້ານ້ອຍ ແມ່ນບໍ່ຂ້ານ້ອຍ? ຫ້ວຍ ຍົວະຄົນໃຫ້ຕົກອະບາຍຍະພູມສີ່ເດ້. ແມ່ນ. ມົວເມົາໃນການພະນັນ ຂີ້ກຽດຂີ້ຄ້ານ ຄົບຄົນພານ ແລ້ວກະທ່ຽວກາງຄືນຊະ ມັນກະເປັນສິ່ງທີ່ພາໃຫ້ຕົກຕ່ຳເນາະ. ໂດຍ. ພາໃຫ້ຈິດໃຈຕົກຕ່ຳເສົ້າໝອງ ເພິ່ນກະບໍ່ສະໜັບສະໜູນແມ່ນບໍ່? ແມ່ນ. ແມ້ແຕ່ບາງຄົນຖາມເລກຖາມເບີກະຍັງບໍ່ສະໜັບສະໜູນ ບໍ່ບອກ. ມີແຕ່ວ່າ ບລັອກພ້ອມ. ໃຜຖາມເລກຖາມເບີບລັອກພ້ອມ. ຍ້ອນຫຍັງ? ຍ້ອນວ່າມັນຜິດສິນຜິດທຳ ເຮົາເຂົ້າຜີປ່າຊ້າ ເຂົ້າຖ້ຳເຂົ້າຫຍັງ ມັນຜິດສິນແຫຼະ ຈິດເຮົາຂຸ່ນມົວຂ້ານ້ອຍ. ໂດຍ. ແລ້ວກະຜີເປດທຳລາຍໄດ້ເດ້ຂ້ານ້ອຍ. ແມ່ນເດ້. ເພາະວ່າທຸກສິ່ງທຸກຢ່າງໃນຜີປ່າຊ້ານີ້ ມັນມີງູຈົງອາງ ມີງູກັນປ່ອງ ມີຜີເປດ. ຖ້າເກີດເຮົາບໍ່ມີສິນທຳນະ ເຮົາໄປນອນຢູ່ຫັ້ນ ເຮົາໄປນອນຢູ່ຫັ້ນ ມັນ ໂດຍ ທຳລາຍເຮົາໄດ້ ເພາະວ່າຜີເປດມີມືໄດ໋ ມີຕີນໄດ໋ຂ້ານ້ອຍ. ໂດຍ. ມັນເປັນຕົວຕົນເດ້ຂ້ານ້ອຍ. ແຕ່ວ່າມັນທຸກທົນທໍລະມານໄດ໋. ຍ້ອນຫຍັງ? ກໍຍ້ອນຕອນຊີວິດເຈົ້າເປັນຢູ່ ມີຊີວິດຢູ່ອະ ເຈົ້າມີແຕ່ຄວາມຢາກ ແມ່ນບໍ່ຂ້ານ້ອຍ? ໂດຍ. ມີແຕ່ຄວາມຢາກໄດ້ຂອງຜູ້ອື່ນ ມີແຕ່ຄວາມກະຕີຂີ້ໜຽວ ມີຄວາມໂລບ ມັກໂລພາ ແຕ່ບໍ່ເຄີຍເຮັດໃນຄຸນງາມຄວາມດີ ມັນກໍເລີຍເປັນຈັ່ງຊີ້ແຫຼະ. ພໍຕົກລະກຳລຳບາກມາກະເປັນໄປທົ່ວ. ແລ້ວທີນີ້ຂ້ານ້ອຍເລີຍໄປເວົ້າເທດທຳມະໃຫ້ເພິ່ນຟັງຂ້ານ້ອຍ. ໂດຍ. ເທດທຳມະຟັງແລ້ວກະອະທິບາຍວ່າຜີເປດນີ້ກິນສ່ວນບຸນທີ່ພວກເຈົ້າເຮັດແຕ່ລະມື້ນັ້ນ ມັນກິນບໍ່ໄດ້. ໂດຍ. ໄປຈ້ຳໄປບະໄປບົນໄປກ່າວ ເພາະວ່າຜີເປດມັນບໍ່ມີແຂ້ວ. ໂດຍ. ເຮົາກໍເຫັນຢູ່ແລ້ວວ່າມັນບໍ່ມີຂ້ານ້ອຍ ແມ່ນບໍ່? ແມ່ນ. ແຕ່ເຮົາຍອມຮັບຄວາມຈິງບໍ່ໄດ້. ໂດຍ. ຍ້ອນຫຍັງ? ຍ້ອນຄວາມເຊື່ອມັນໄປປິດຫູປິດຕາເຈົ້າ ປິດຈິດໃຈເຈົ້າ. ໂດຍ. ຈະເປີດເຜີຍບໍ່ໄດ້ເດ້. ຖ້າເຈົ້າຮັບເລື່ອງຈິງບໍ່ໄດ້ ເມື່ອຮັບເລື່ອງຈິງບໍ່ໄດ້ ເຈົ້າກໍງົມໄປແລ້ວບັດນີ້ ປຽບສະເໝືອນກັບເຮົາຫາທາງຂຶ້ນບໍ່ເຈີເລີຍ. ໂດຍ. ຄວາມເຊື່ອເປັນສິ່ງທີ່ບັນພະບຸລຸດ ຫຼືວ່າລຸ້ນປູ່ລຸ້ນຍ່າເພິ່ນສືບທອດມາເນາະ. ໂດຍ. ກໍໄດ້ເຮັດຕາມໆກັນ. ທີ່ຈິງແລ້ວ ພະພຸດທະເຈົ້າເພິ່ນເປີດສິ່ງທີ່ຄວາມເຊື່ອນະ ເປີດໄຂໃຫ້ສະຫວ່າງຂຶ້ນ ຄືຄວາມຈິງເນາະ. ໂດຍ. ເພາະວ່າພະພຸດທະເຈົ້າກັບປູ່ກັບຍ່າ ຜູ້ໃດເກີດກ່ອນກັນ ແມ່ນບໍ່? ໂດຍ. ພຸດທະເຈົ້າເຮົາ ຄັນນັບອາຍຸກໍໄດ້ເຂົ້າເຄິ່ງທັນດອນແລ້ວ. ແຕ່ວ່າປູ່ຍ່າເຮົາເກີດບາງໜຶ່ງນີ້ນະ 200-300 ກວ່າປີນີ້ ຕົວຢ່າງເຊັ່ນວ່າຊັ້ນເນາະ. ໂດຍ. ຫຼືວ່າກ່ອນໆນັ້ນ ກວ່ານັ້ນໜ້ອຍໜຶ່ງຊະ ນັ້ນແຫຼະ. ເຮົາຊິເອົາພະພຸດທະເຈົ້າ ຫຼືຊິເອົາປູ່ເອົາຍ່າເຮົາ? ປູ່ຍ່າເຮົາຫັ້ນມີກິເລດຫຼາຍ ແມ່ນບໍ່? ໂດຍ. ແຕ່ວ່າພະພຸດທະເຈົ້າຫັ້ນກິເລດບໍ່ມີ ເພິ່ນກໍໄດ້ມີຄວາມບາງເບົາທຸກຢ່າງ ເອົາຄວາມຈິງຫັ້ນມາບອກມາສອນເຮົາ. ໂດຍ. ເປີດຂອງທີ່ປິດ ແມ່ນບໍ່? ທີ່ປິດໃຫ້ມີ ສະຫວ່າງ. ໂດຍ ໃຫ້ສະຫວ່າງຂຶ້ນ. ໂດຍ. ເຮົາຊິຟັງໃຜ ໂດຍ ຄັນບໍ່ຟັງພະພຸດທະເຈົ້າ ແມ່ນບໍ່? ແມ່ນ. ໂດຍ ຫັ້ນແຫຼະ ຈັ່ງວ່າ ແຕ່ຄົນເຮົາມັນກິເລດໜາ ມັນຟັງບໍ່ໄດ້. ໂດຍ. ຍອມຮັບຄວາມຈິງບໍ່ໄດ້. ຄົນເຮົາຫັ້ນ ກິເລດຂອງປຸຖຸຊົນນີ້ ຄັນເວົ້າຍ້ອງຍໍສັນລະເສີນນະ ພໍໃຈ ມັກເລີຍເນາະ. ຄັນເວົ້າເລື່ອງຈິງແລ້ວບໍ່ມັກ. ໂດຍ ຍ້ອນຫຍັງ? ຍ້ອນວ່າມັນບໍ່ຖືກໃຈ. ມັກທີ່ວ່າ ສິ່ງທີ່ວ່ານີ້ແຫຼະ ກໍບໍ່ແຕກຕ່າງກັບນ້ຳມັນໄຫຼລົງສູ່ດ້ວຍຄວາມພໍໃຈ ລົງສູ່ທະເລເນາະ. ໂດຍ ທະເລນີ້ ຝົນຕົກສ່ຳໃດມັນກໍບໍ່ພຽງພໍ. ແມ່ນຂະນ້ອຍ. ຕົກເທົ່າໃດກໍບໍ່ເຄີຍເຕັມ. ໂດຍ ຕາ ຫູ ລີ້ນ ກາຍ ໃຈ ກໍບໍ່ເຄີຍພຽງພໍ. ບໍ່ເຄີຍພຽງພໍ ມັນເສບໄດ້ຕະຫຼອດ. ມັນເສບໄດ້ຕະຫຼອດເລີຍ. ໂດຍ ເຈົ້າຕ້ອງຝຶກອານາປານະສະຕິ. ໂດຍ ຝຶກລົມຫາຍໃຈ ຕາມຮູ້ ຕາມເຫັນ ຕາມສັງເກດມັນ ໃຫ້ກຳລັງມັນສະມະຖະ ໃຫ້ມັນມີສະຕິ ໄປຕັດຄວາມພໍໃຈ ຄວາມບໍ່ພໍໃຈ ໄປຕັດຄວາມຄິດໄດ້ ຄວາມປຸງແຕ່ງບໍ່ມີ. ໂດຍ ເມື່ອຄວາມປຸງແຕ່ງບໍ່ມີ ເຈົ້າກໍຢູ່ກັບປັດຈຸບັນ. ແມ່ນຂະນ້ອຍ. ອາຍຸເຈົ້າກໍຍືນຂຶ້ນ. ໂດຍ ຈັ່ງວ່າ ເວົ້າເລື່ອງຄວາມພໍໃຈ ຫຼື ຄວາມບໍ່ພໍໃຈນີ້ ມາງານຈັ່ງຊີ້ເດີ ມັນຈະເຫັນດີ. ແມ່ນ ແມ້ແຕ່ຕາກແດດນີ້ນະ ແບບນີ້ ຕາເວັນທ່ຽງຟ້ານີ້ນະ ເຮົາຢາກຍ່າງບໍ່? ບໍ່ຢາກຍ່າງແມ່ນບໍ່? ຕາມກິເລດແມ່ນບໍ່? ກິເລດມັນມັກສະບາຍ ກິເລດມັນມັກຢູ່ຮົ່ມເຢັນໆນະ ແຕ່ກໍຝືນນະ ກໍຕ້ອງໄປ ຮອດເວລາໄປ ຮອດໂມງໄປ ຄູບາອາຈານພາໄປກໍຕ້ອງໄປແມ່ນບໍ່? ແມ່ນແລ້ວ. ອັນນີ້ຄວາມບໍ່ພໍໃຈອັນໜຶ່ງ. ຄວາມບໍ່ພໍໃຈທີສອງ ຄືການເວົ້າການວ່າ ຈັ່ງຊັ້ນຈັ່ງຊີ້ ໃນກຸ່ມກອງ ມັນກໍຕ້ອງມີປາກມີສຽງ ກະທົບກະແທກກັນ. ຄວາມບໍ່ພໍໃຈອັນທີສອງ. ຄວາມບໍ່ພໍໃຈອັນທີສາມ ຄືເຮົາແບກຂອງໜັກໆນີ້ນະ ເນາະ ຂະນ້ອຍເນາະ. ໂດຍ ເຂົາເຄນນ້ຳປານະນີ້ ເຕັມຖົງລະນີ້ ໜັກນີ້ ແບກມາໄດ້ 10 ກວ່າກິໂລ ເກືອບ 20 ກິໂລນີ້ ຍາດໂຍມກໍມາຖວາຍອີກ ໂອ້ຍ ມັນໜັກແລ້ວ ຈັ່ງຊັ້ນຈັ່ງຊີ້ ປະຕິເສດບໍ່ໄດ້ ແມ່ນບໍ່? ຕ້ອງອົດທົນ ຕ້ອງອົດທົນ ຕ້ອງເອົາ ຕ້ອງຮັບຜິດຊອບໃນໜ້າທີ່ທີ່ຍາດໂຍມເຂົາມີເຈດຕະນາ ເຂົາຢາກໄດ້ທຳບຸນເນາະ ເນາະ. ໂດຍ ໂດຍ ອັນນີ້ ເພາະວ່າປີລະຄັ້ງ ເຮົາເຈີພະທຸດົງຄັ້ງໜຶ່ງ. ໂດຍ ເຮົາກໍຢາກທຳບຸນ. ໂດຍ ເຮົາກໍອະນຸເຄາະເພິ່ນ. ໂດຍ ແລ້ວກໍໄປທານຕໍ່ກໍໄດ້. ໂດຍ ນະ ເຮົາໃຊ້ປັນຍາເດ້ຂະນ້ອຍ. ແມ່ນຂະນ້ອຍ. ນີ້ແຫຼະ ການຍ່າງຈາລິກທຸດົງນີ້ ຄືການເດີນປັນຍາ. ໂດຍ ຄືການອົດທົນ ຂັນຕິ ບາລະມີຂະນ້ອຍ. ແມ່ນຂະນ້ອຍ. ຖ້າເກີດເຮົາຍ່າງ ເຮົາເມື່ອຍແລ້ວໄປໃສ່ລາໂທສະໂມຫະ ໃສ່ສຽງໃສ່ກັນ. ໂດຍ ອັນນັ້ນບໍ່ແມ່ນພະທຸດົງ. ແມ່ນ ມັນກໍ ອັນນັ້ນມັນເອີ້ນວ່າ ເກີດກຳມະຖານ ຄອນເສີດກັນເນາະ. ກຳມະຖານຂີ້ໂກດ. ໂດຍ ສັນໂດດຂີ້ຂໍ. ອັນນັ້ນກໍຫຼວງຕາມະຫາບົວເພິ່ນກໍເວົ້າຢູ່ ພະອາຈານຈະລັນເພິ່ນກໍເວົ້າຢູ່. ຕ້ອງມີຄວາມອົດທົນ ການຍ່າງຈາລິກທຸດົງເຮົານີ້ ເພາະວ່າມັນເຮັດໃຫ້ເຮົາເກີດປັນຍາ ເກີດສະຕິ ເຫັນຄວາມເກີດດັບ ເຫັນຄວາມທຸກ. ຄືມື້ນີ້ຍ່າງຂຶ້ນພູເກົ້າຫຼັກ ຫີນ ຫີນນຳ ຫີນເຂົາບົດນັ້ນເປັນແຫຼມໆ ໂດຍ ໂດຍ ສາມຫຼ່ຽມ ເບິ່ງ ຍາກກະຖືວ່າ ຈົນຮອດເສັ້ນໄຊ ຍາດໂຍມ ຈົນໄຂ່ຈົນຊິແຕກ. ໂດຍ ກໍຖືວ່າ ແຕ່ວ່າທົນເວທະນາທີ່ສຸດ. ໂດຍ ເນາະ ຂະນ້ອຍເນາະ. ໂດຍ ສາທຸ ອະນຸໂມທະນາບຸນນຳ. ບັດນີ້ບໍ່ໄດ້ໂຊເດ້ກິເລດເດ້ ອັນນີ້ເວົ້າ ອັນນີ້ບໍ່ໄດ້ໂຊເນາະ ກິເລດມັນຢາກເວົ້າໃຫ້ແບບຄົນທີ່ເຂົ້າມາຟັງແລ້ວ ເລື່ອງການເຮົາຍ່າງປະເກີບນີ້ຂະນ້ອຍ ເຮົາເບິ່ງຈິດເບິ່ງໃຈນີ້ ມັນທຸກ ມັນເຈັບ ມັນເວທະນາເກີດ ແລະແບກຂອງໜັກ. ໂດຍ ແລະໜາມມັນທິ່ມ ທິ່ມແທງ ເບິ່ງຈິດເຮົາເຫັນຈະໆເລີຍຂະນ້ອຍ. ໂດຍ ສຳຜັດຂຶ້ນລົງ ຂຶ້ນລົງນີ້ ໂອ້ຍ ພັບ ຫ້າວ ມັນແທງຫັ້ນນະຂະນ້ອຍ. ແມ່ນ ຟຶບ ຟຶບ ໂອ້ ເບິ່ງຈິດມັນເລີຍ ຄວາມມັນອອກຮ້ອນນະ ມັນຢາກໃສ່ເກີບຫັ້ນນະ. ແຕ່ວ່າດີນະ ມີຂໍ້ບັງຄັບ ເກີບບໍ່ຖືໄປ. ຍ່າງຈົນຮອດ ມາ ເຫັນບໍ່ ຍ່າງຂຶ້ນພູ ແຕ່ລະປີບາງຄັ້ງກະ ຂ້ານ້ອຍກະ ບາງຄັ້ງກະເຈັບຫຼາຍໆ ຂ້ານ້ອຍກະໃສ່ຫັ້ນນະ. ໂດຍ ແຕ່ຂ້ານ້ອຍຂາດສະຕິ ຂ້ານ້ອຍຈັ່ງບໍ່ໃສ່. ໂດຍ ມັນເປັນບົດຂອງມັນແນວໜ້ອຍ ເວລາມັນເພີດເພີນນີ້ ຂ້ານ້ອຍຈະຖອດເກີບກ່ອນໜ້ອຍ. ໂດຍ ເວລາບໍ່ເພີດເພີນນີ້ ມັນມີສະຕິນີ້ ເຮົາໃສ່ໃຫ້ມັນໜ້ອຍໜຶ່ງ ເພື່ອຫຍັງ? ເພື່ອວ່າ ໃນການຈາລິກທຸດົງເຮົາໄດ້ໄປໄດ້ໄກຂະນ້ອຍ. ໂດຍ ແບບວ່າເຮົາດູແລຮ່າງກາຍ ແມ່ນ ໃຫ້ມັນຢູ່ຄູ່ກັບຈິດນານໆຫັ້ນນະ. ໂດຍ ໂດຍ ຈົນຈິດຂາວສະອາດ ເຮົາຈະຄ່ອຍປ່ອຍມັນຂະນ້ອຍ. ໂດຍ ຫັ້ນນະ. ໂຕນີ້ຕ້ອງມີປັນຍາຮັກສາຮ່າງກາຍເນາະ. ຮັກສາຕາມເຫດເນາະ. ໂດຍຂະນ້ອຍ. ໂດຍ ກໍຖືວ່າຜູ້ມີປັນຍາກໍຕ້ອງຈັ່ງຊັ້ນແຫຼະ ເອີ້ນວ່າການທີ່ເຮົາມາທົນທຸກທໍລະມານທາງດ້ານຮ່າງກາຍ ຍິ່ງທຸກທໍລະມານ ຍິ່ງເຮົາເກີດປັນຍາຫຼາຍນະ ເພາະວ່າເກີດປັນຍາເຮົາຊິຮູ້ຈັກວິທີເອົາຕົວລອດ ເອົາຕົວລອດ ວິທີແກ້ບັນຫາທຸກສິ່ງທຸກຢ່າງ. ແນ່ນອນ ຢູ່ໃນໂລກນີ້ມັນບໍ່ມີຫຍັງດອກທີ່ວ່າເພີເຟັກ ບໍ່ມີອີ່ຫຍັງດອກທີ່ວ່າສົມບູນແບບ ແມ້ແຕ່ພູເຂົາມັນກໍຍັງ ທີ່ຜ່ານມາຍັງສະຫຼັບຊັບຊ້ອນແມ່ນບໍ່? ໂດຍ. ມີພຽງນີ້ກໍມີໂນນ ມີຂຶ້ນມີລົງຢູ່ ມັນບໍ່ມີຫຍັງດອກພຽງສະເໝີໄປໃນໂລກ ນີ້ ມີສູງມີຕ່ຳເນາະ. ໂດຍ. ສະນັ້ນ ການທີ່ຢູ່ກັບປັດຈຸບັນ ການທີ່ຢູ່ກັບບັນຫາໃຫ້ມັນໄດ້ ຄືຢູ່ກັບຄວາມທຸກຫັ້ນແຫຼະ ເວົ້າງ່າຍກໍຄືຢູ່ກັບທຸກນີ້ແຫຼະ ຢູ່ກັບ ໂດຍ ຮ່າງກາຍສັງຂານ ແບກຂັນຫ້າຈັ່ງຊີ້ແຫຼະເນາະ ຂະນ້ອຍເນາະ. ໂດຍ. ພາລະຫາເວ ປັນຈະຂັນທາ ຂັນທັງຫ້າເປັນຂອງໜັກ ຕົວນີ້ແຫຼະ ເປັນຂອງໜັກ ເຮົາກໍຢູ່ກັບມັນແຫຼະ ແຕ່ວ່າດູແລຕາມອາການ ດູແລຕາມເຫດແລະປັດໄຈຂອງມັນ ຄືມັນຫິວກໍຫາໃຫ້ມັນກິນໄດ້ເນາະ ແມ່ນບໍ່? ໂດຍ. ບໍ່ແມ່ນວ່າຊິພາມັນ ໂອ້ຍ ອົດ ບໍ່ກິນ ບໍ່ຢາກຈັກເທື່ອ ມັນກໍຫ່ຽວແຫ້ງຕາຍເດ້. ເຮົາກໍບໍ່ໄດ້ເອົາຮ່າງກາຍນີ້ໄປທຳຄຸນງາມຄວາມດີ ເຮົາກໍບໍ່ໄດ້ເອົາຮ່າງກາຍນີ້ໄປທຳອະລິຍະຊັບຂຶ້ນ ສ້າງບຸນສ້າງບາລະມີຂຶ້ນ ຄັນເຮົາເຮັດຈັ່ງຊັ້ນແມ່ນບໍ່? ໂດຍ. ການທໍລະມານແບບບໍ່ມີປັນຍາເນາະ. ໂດຍ. ເອີ້ນວ່າເຮົາຕ້ອງຕາມເຫດຕາມປັດໄຈ ທຸກສິ່ງທຸກຢ່າງມັນເປັນທຳມະຊາດຂອງມັນ ແຕ່ວ່າຈິດໃຈຂອງເຮົານີ້ສຳຄັນ ຄືຢ່າໃຫ້ເວລາມັນທຸກ ກໍຢ່າໃຫ້ທຸກກັບມັນເນາະ ຢູ່ກັບມັນໃຫ້ໄດ້ ບໍ່ທຸກກັບມັນແຫຼະ ຊິທຸກກັບມັນເຮັດຫຍັງ? ເຮົາເຫັນຕາມຄວາມເປັນຈິງ ເວລາມັນເຈັບກໍໃຫ້ມັນເຈັບໄປ ເວລາມັນເຖົ້າ ມັນຫ່ຽວ ມັນແຫ້ງ ກໍໃຫ້ມັນຫ່ຽວແຫ້ງໄປ ແມ່ນບໍ່? ຕາມການຕາມເວລາ ຊິຕ້ານທານເປັນມິດສາທິດຖິຢູ່ ຄວາມເຫັນບໍ່ຖືກຕ້ອງ ໂອ້ຍ ຢ່າເຖົ້າ ຢ່າເຈັບ ຢ່າແກ່ ຢ່າເປັນນັ້ນ ຢ່າເປັນນີ້ ມັນເປັນໄປບໍ່ໄດ້ ແມ່ນບໍ່? ສິ່ງທີ່ເຮົາມີ ສິ່ງທີ່ເຮົາຮ່າງກາຍ ຄືຊີ້ແຫຼະ ຂະນ້ອຍກໍຫົວຫງອກ ຜົມຫງອກຜົມຂາວແຫຼະ ອັນນີ້ໜ້າຕາກໍໜ້າດຳຄຳຂຽດແຫຼະ ຕາກແດດເດ້ ເພາະວ່າເຮົາສ້າງເຫດ ຕາກແດດ ຜິວພັນ ທຸກສິ່ງທຸກຢ່າງມັນກໍປ່ຽນແປງໄປ ເຮົາກໍຢູ່ກັບມັນແຫຼະ ຢູ່ກັບສິ່ງເຫຼົ່ານີ້ແຫຼະ ແຕ່ວ່າຈິດໃຈເຮົາກໍມີຄວາມສຸກ ເອີ້ນວ່າຮູ້ຢູ່ ປີຕິເບີກບານ ມີຄວາມສຸກເນາະ ຂະນ້ອຍເນາະ. ໂດຍ ຂະນ້ອຍ. ຈັ່ງຊັ້ນແຫຼະ. ກ່ອນຂອງເຫດນີ້ນະ ເຫດຂອງຄວາມທຸກນີ້ ຂະນ້ອຍ ຖ້າເຈົ້າບໍ່ມີເຫດຂອງທຸກນະ ເຈົ້າຊິຫາຄວາມຈິງບໍ່ເຈີ. ໂດຍ. ເຈົ້າຊິຫາຄວາມແສງສະຫວ່າງບໍ່ເຫັນ ຂະນ້ອຍ. ໂດຍ. ເພາະວ່າຄວາມທຸກນີ້ເຮັດໃຫ້ເຫັນສັດຈະຄວາມຈິງ ເຖິງເຈົ້າຊິອອກຈາກທຸກໄດ້. ເພາະວ່າເຈົ້າບໍ່ມີເຫດຂອງທຸກ. ໂດຍ. ຖ້າເຈົ້າມີເຫດຄວາມສະບາຍ ກິນແລ້ວກໍນອນ ກໍໄດ້ບໍ່ໄດ້ເຫັນທຸກເນາະ. ເຫັນທຸກບໍ່ໄດ້ ແລ້ວເຈົ້າຊິອອກຈາກທຸກໄດ້ຈັ່ງໃດ? ແມ່ນ. ທຸກຢູ່ ຍາດໂຍມວ່າທຸກ ທຸກຮ່າງກາຍ ແຕ່ເຮົາບໍ່ເຄີຍພິຈາລະນາ. ໂດຍ. ເຫດຂອງທຸກ ມີແຕ່ຫາກິນ ກິນແລ້ວກໍເສບກາມມະຄຸນ ແລ້ວກໍນອນ ແລ້ວກໍຜ່ອນ ແລ້ວກໍລຳ ຕິດຄວາມມ່ວນຄວາມຊື່ນຢູ່ຈັ່ງຊີ້ ອັນນັ້ນເຂົາເອີ້ນວ່າຕິດຄວາມສຸກຊົ່ວຄາວ. ໂດຍ. ແລ້ວກໍຕິດລຳບາກ ລຳບາກຫາເງິນບໍ່ໄດ້ກໍໄປ ໄປສະໜອງ ສະໜອງ ກາມະຄຸນ. ກາມະຄຸນ ໂດຍ. ແຕ່ວ່າພະເຮົານີ້ເປັນຫຍັງ ມັນທຸກຈາກຈິດ ຂະນ້ອຍ. ໂດຍ. ທຸກຈາກຈິດ ດຽວນີ້ບວດມາເພື່ອທຳລາຍກາມະຄຸນ ຫຼືໄປເບິ່ງຄວາມທຸກຂອງມັນນັ້ນ ໂດຍ ໃນຈິດນັ້ນ. ໂດຍ. ເຮົາເຖິງຈະເອົາຄວາມທຸກອອກຈາກຈິດໄດ້. ໂດຍ. ເພາະວ່າເຫດ ສ້າງທີ່ເຫດໃດ ຍາດໂຍມກໍສ້າງໄດ້ຄືກັນ ແຕ່ວ່າຕ້ອງມີປັນຍາ ເຫັນເຫດຂອງທຸກ ແລະພິຈາລະນາ ແລະເຈົ້າຕ້ອງຖາມຕົວວ່າມັນເກີດມາເອົາຫຍັງ? ກິນແລ້ວກໍຂັບຖ່າຍ ແລ້ວກໍແກ່ ແລ້ວກໍຕາຍ. ໂດຍ. ແລະເຈົ້າບໍ່ເບື່ອໜ່າຍບໍ່? ຕັ້ງເກີດມາທຸກພົບທຸກຊາດ ເກີດມາຊາດແລ້ວຊາດເລົ່າ ຊາດແລ້ວຊາດເລົ່າ ວົນວຽນເນາະ. ວົນວຽນ ຕາຍເກີດ ຕາຍເກີດ ຕາຍເກີດນີ້ ແລະເຈົ້າບໍ່ເບື່ອໜ່າຍ? ຖ້າເຈົ້າເບື່ອໜ່າຍ ເຈົ້າພິຈາລະນາແມ ເບື່ອໜ່າຍ ກໍຕ້ອງຮັກສາສິນ ບຳເພັນພຽນພາວະນາ ໃຫ້ມັນເກີດສະຕິ ເກີດກຳລັງ ໄປຕັດຄວາມຄິດ ຕັດຄວາມປຸງແຕ່ງ ໃຫ້ມັນເຫັນຄວາມທຸກ ໄປເຈີສັດຈະຄວາມຈິງ ແລ້ວມັນຊິອອກຈາກທຸກໄດ້. ຖ້ານັ້ນເຈົ້າຊິບໍ່ມີໂອກາດອອກຈາກທຸກເລີຍ ມີແຕ່ຊິເພີດເພີນ ບາດນີ້ເກີດເປັນຫຍັງກໍວົນວຽນຢູ່ຈັ່ງຊີ້ ວົນໄປວົນມາ ວົນໄປວົນມາ ບໍ່ມີວັນມື້ສິ້ນສຸດຈັກເທື່ອ. ໂດຍ. ມີແຕ່ສະໜອງຄວາມພໍໃຈ ສະໜອງກາມະຄຸນ. ເຈົ້າມີເງິນ 100 ລ້ານ ເຈົ້າຊື້ກິນຊື້ຟ້ອນລຳທຳເພງມ່ວນ ພໍເງິນໝົດເຈົ້າກໍມີຄວາມທຸກ ມີຄວາມທຸກ ເຮົາກໍຕ້ອງໄປຫາໃໝ່ ເສບໃໝ່ ເພື່ອຕອບແທນຄວາມພໍໃຈອີກ. ໂດຍ. ມາສະໜອງກາມະຄຸນອີກ. ໂດຍ. ໝົດແລ້ວກໍຫາໃໝ່ອີກ ມາສະໜອງກາມະຄຸນອີກ. ແລ້ວຈະບໍ່ຫາເຫດໃຫ້ມັນເຈີເດ້. ໂດຍ. ພໍມີຄົນເທດທຳມະປຶບ ປະຕິຄະ ປະຕິຄະ. ໂດຍ. ເຈົ້າບໍ່ຍິນດີໃນແສງສະຫວ່າງ ເຈົ້າຍິນດີໃນທາງມືດມົນ ຍິນດີໃນອະວິຊຊາ ເຈົ້າກໍປິດຫູປິດໃຈຕົວເອງທຸກພົບທຸກຊາດ. ໂດຍ. ຊາດໃດເຮົາຈະເຈີແສງສະຫວ່າງ? ເຮົາຕ້ອງເປີດຈິດເປີດໃຈໄດ້ ຍອມຮັບຄວາມຈິງໄດ້ແລ້ວ. ໂດຍ. ເຂົ້າສູ່ສິນສູ່ທຳ. ເຫັນບໍ່ຄູ່ມື້ນີ້ ຄົນຂາດສິນຂາດທຳ ຄົນບໍ່ມີສິນບໍ່ມີທຳ ຄົນຈິດໃຈຕ່ຳຍິ່ງກວ່າສັດອີກ. ໂດຍ. ຂ້າກັນຕາຍເປັນວ່າຫຼິ້ນ. ຄືມື້ນີ້ຄືກັນ ເຫັນເສບ ໄປເລື່ອນເຫັນຜ່ານ ລູກຂ້າພໍ່ ຟັນເອົາ ຟັນເອົາ. ໂອ້. ກໍເອີ້ນພໍ່ອອກທຽນນີ້ມາເບິ່ງ. ບໍ່ ໂຫດ ໂຫດປານນັ້ນເນາະ. ແລ້ວມັນຄົນ ມັນຈິດໃຈມັນແມ່ນຄົນຢູ່ບໍ່ລະ? ໂດຍ. ຍ້ອນຫຍັງ? ຍ້ອນມັນຂາດສິນຂາດທຳ. ມີແຕ່ຄວາມຢາກ ສຸດທ້າຍມາກໍເຮັດຫຍັງບັດ ຄວາມຢາກເຮັດໃຫ້ເທາະກັນ ວິວາດ ເກີດສົງຄາມ ແມ່ນບໍ່? ໂດຍ. ແລ້ວເຈົ້າເສຍໂອກາດຊາດເກີດບໍ່? ແທນທີ່ເກີດມາເປັນຄົນແລ້ວ ເຈົ້າທີ່ຈະສ້າງຄຸນງາມຄວາມດີ ສະສົມບຸນບາລະມີ ເຮັດໃຫ້ຈິດໃຈຕົວເອງຂາວສະອາດ. ໂດຍ. ຮັກສາສິນ ບຳເພັນພຽນພາວະນາ. ການຮັກສາຈິດຮັກສາໃຈມັນຊິຍາກແທ້ບໍ່? ການບໍ່ໃຫ້ ມີທາງຢູ່ສາມທາງໄປ. ໜຶ່ງນີ້ ທາງລົງນະລົກນີ້ ລາຄະ ໂທສະ ໂມຫະ ອາຄາດ ພະຍາບາດ ບຽດບຽນ ລົງສູ່ນະລົກ. ເຈົ້າຊິເລືອກກໍເລືອກນີ້ ລົງສູ່ສິ່ງທີ່ຕ່ຳນີ້ ໄລ່ຕີຄວາມພໍໃຈນີ້. ທາງທີສອງນີ້ ໄປສູ່ສຸຄະຕິນີ້ ຮັກສາສິນ ບຳເພັນພຽນພາວະນາ ຈາຄະ ລະຄວາມຕະໜີ່ນີ້ ໄປເປັນໂສດາບັນນີ້. ຂໍ້ຫ້າ ສິນຫ້າກໍໄດ້ແລ້ວ ແມ່ນບໍ່ຂະນ້ອຍ? ໂດຍ. ທາງຫຼຸດພົ້ນເດ້ບັດນີ້ ກໍຈະເລີນລົມຫາຍໃຈ ອານາປານາສະຕິ. ຈະເລີນອານາປານາສະຕິແລ້ວກໍເຫັນຄວາມເກີດດັບ ເຫັນຄວາມທຸກ ເຫັນເຫດຂອງທຸກ ລ້າງຈິດໃຈໃຫ້ຂາວສະອາດດ້ວຍອານາປານາສະຕິ ໄປຕັດທຸກສິ່ງທຸກຢ່າງ. ໂດຍ. ແລ້ວກໍໄປສູ່ຄວາມຫຼຸດພົ້ນ. ໂດຍ. ຖ້າຈິດເຮົາສະອາດພຽງພໍ ແມ່ນບໍ່ຂະນ້ອຍ? ໂດຍ. ບໍ່ເຮັດບາບທັງປວງ ເຮັດກຸສົນໃຫ້ເຖິງທີ່ສຸດ ລ້າງຈິດຕົວເອງໃຫ້ຂາວສະອາດ. ເມື່ອຂາວສະອາດແລ້ວ ກຳແຕະຕ້ອງໄດ້ບໍ່ຂະນ້ອຍ? ກຳກໍແຕະຕ້ອງບໍ່ໄດ້. ແມ່ນນະຂະນ້ອຍ. ແລະທຸກສິ່ງທຸກຢ່າງມັນກໍຈົບ. ທຳຂອງອົງສຳມາສຳພຸດທະເຈົ້ານີ້ ມັນທຳງ່າຍໆໜຶ່ງນະ ແຕ່ຄົນບໍ່ເຂົ້າເຖິງມັນ ມີແຕ່ໄປສະແຫວງຫາທາງມືດມົນ ປະບົນຄົນເກົ່າ ໄປເຮັດຫຍັງລົງໄປ. ພໍເຈີໄອ້ສັງກະ ເຈີຕົ້ນໄມ້ກະກາບຕົ້ນໄມ້ ເຈີຜີພະຍານາກກະກາບພະຍານາກ ເຈີສິ່ງໃດທີ່ເຊື່ອຖືກະໄປກາບສິ່ງນັ້ນ. ໂດຍ. ແລ້ວເຈົ້າຊິເຈີທຳ ພະພຸດທະເຈົ້າເດ້ ນັ່ງຈະໂງກຄຳສອນເດ້ ພະທຳຄຳສອນເດ້ ຍອດພະກະໄຕປິດົກ ເຈົ້າຄືບໍ່ກາບບໍ່ໄຫວ້ພະພຸດທະຮູບ ຄືບໍ່ກາບບໍ່ໄຫວ້ລະ? ນ້ອມຈິດໃຈໄປຖືເພິ່ນ ເອົາພະພຸດ ພະທຳ ພະສົງເປັນສະລະນະທີ່ເພິ່ງອັນສູງສຸດ ເຈົ້າກໍບໍ່ຕົກນະລົກແຫຼະ ແມ່ນບໍ່? ໂດຍ ໂດຍ. ສັດທາເທົ່ານັ້ນເອງ. ຄົນເຮົາຄູ່ມື້ນີ້ນະ ເຈົ້າເຂົ້າສູ່ສິນສູ່ທຳແລ້ວ ເຈົ້າກໍເປັນໂສດາບັນແມ່ນບໍ່ຂະນ້ອຍ? ແມ່ນຂະນ້ອຍ. ສິນບໍລິບູນສົມບູນ. ໂດຍ. ກໍຍັງວ່າ ຈຸດທີ່ນັ້ນນະ ຄືບາງອາດບາງອົງເພິ່ນກໍຜ່ານມາແລ້ວ ກິນກາມກຽດ ກົວນີ້ນະ. ໂດຍ ໂດຍ. ທີ່ວ່າເຮົາເວົ້າເບື້ອງຕົ້ນນັ້ນນະ ຕົວຢ່າງວ່າເຮົາມາປະພຶດປະຕິບັດນີ້ ເຮົາມາຄອມແພ ເຮົາມາສົມທຽບກັນ ລະຫວ່າງກາມະຄຸນຫ້າກັບສະມາທິ ຫຼື ປີຕິ ຈັ່ງຊີ້ນະ. ໂອ້ ມັນກິນກັນຂາດສິ້ນເຊີງເລີຍນະ. ເພາະວ່າຫຍັງ? ເພາະວ່າມັນຄ້າຍໆຄືວ່າຈິດໃຈເຮົານີ້ມັນສູງຂຶ້ນມາແລ້ວໃນລະດັບໜຶ່ງ ເດີນຕາມພະພຸດທະເຈົ້າສົມບູນແບບແລ້ວ ເຮົາໄດ້ສະມາທິ ເຮົາໄດ້ປີຕິ ເຮົາໄດ້ຄວາມສຸກແບບໃຫ້ມັນເໜືອຄວາມສຸກກາມຫັ້ນນະ. ໂດຍ. ໂດຍ. ກາມນີ້ເຮົາຜ່ານມາແລ້ວ ການເສບທັງຫູທັງຕາ ທັງນັ້ນທັງນີ້ ເຮົາຜ່ານມາເບິດແລ້ວເນາະ. ມາສົມທຽບວ່າ ໂອ້ ຕົວນັ້ນມັນເປັນຄວາມສຸກຂອງປຸຖຸຊົນ ຄາໂມເປັນຂອງຊາວບ້ານ ເປັນຂອງຜູ້ເຂົາຢູ່ໃນມຸ້ງໃນຫຍັງ ແບບ ໂອ້ຍ ຊົ່ວຄາວ. ຈັ່ງໃດຈະວ່າຊົ່ວຄາວ? ເອົ້າ ຈິດເຮົາມັນ ຕອນເສບມັນມີຄວາມພໍໃຈໜ້ອຍໜຶ່ງຢູ່ໃນຫັ້ນ. ຫຼັງຈາກນັ້ນກະເບິດຄວາມພໍໃຈ ບໍ່ພໍ 5 ນາທີ ຄວາມສຸກຕົວນັ້ນຫາຍໄປ ຄວາມສຸກຕົວນັ້ນ. ແຕ່ວ່າຖ້າເຮົາມາເສບສະມາທິຈັ່ງຊີ້ນີ້ ໂອ້ຍ ມັນໄດ້ຢູ່ໄດ້ທັງວັນເລີຍ ຄວາມສຸກຕົວນັ້ນນະ ຄວາມອີ່ມຄວາມປີຕິຢູ່ນີ້ນະ ແນ່ນອນ ມັນໄດ້ຢູ່ໄດ້ທັງວັນ. ໂດຍ. ສະນັ້ນ ມັນກິນຂາດກັນເລີຍ. ເວລາເຮົາມາຢູ່ທີ່ສູງນີ້ ກໍໄດ້ສົມທຽບວ່າ ໂອ້ ສົມທຽບວ່າສັດ ໝູ ໝາ ອັນຫຍັງຕ່າງໆ ມັນກິນຂີ້ນະ ມັນກິນອຸດຈາລະ ມັນກິນສິ່ງທີ່ສົກກະປົກນະ. ໂອ້ຍ ບັດນີ້ເຮົາມາກິນຂອງທີ່ສະອາດກວ່າ ຄືເຂົ້າ ຄືເຮົາຮູ້ຈັກປຸງແຕ່ງ ເຮົາຮູ້ຈັກລ້າງ ເຮົາຮູ້ຈັກທຳຄວາມສະອາດ ມັນຊິກິນແຊບກວ່າແມ່ນບໍ່? ໂດຍ. ແຊບກວ່າໝູ ກວ່າໝາ ກວ່າສິ່ງເຫຼົ່ານັ້ນ. ເອີຍ ກໍໄດ້ວ່າ ໂອ້ ອັນນີ້ສິ່ງເຫຼົ່ານີ້ ຖ້າວ່າເຮົາໄດ້ເສບ ຖ້າເຮົາໄດ້ສຳຜັດ ຖ້າເຮົາໄດ້ເຮັດດ້ວຍຕົນເອງ ເປັນປັດຈະຕັງ ຮູ້ສະເພາະຕົນແລ້ວ ມັນຊິ ອັນນັ້ນ ມີຄວາມບອກຜູ້ໃດບໍ່ໄດ້ ໂຕນີ້ ແມ່ນບໍ່? ເຮົາສົມທຽບນີ້ ແຍກແຍະເລີຍເດີ ຍົກເລີຍເດີ ນີ້ ນັ້ນແຫຼະ ຈັ່ງວ່າມັນສູງສຸດແລ້ວນະ ຖ້າວ່າເຮົາໄດ້ເສບໂຕນີ້ນະ ແມ່ນບໍ່ຂ້ານ້ອຍ? ໂດຍ ຂ້ານ້ອຍ. ແນ່ນອນແລ້ວຂ້ານ້ອຍ ເພາະວ່າຂ້ານ້ອຍຈາລິກທຸດົງມານີ້ ຕະຫຼອດເວລາ 6 ປີເນາະ ຂ້ານ້ອຍເນາະ. ໂດຍ. ບາງຄັ້ງຂ້ານ້ອຍໄປ ຊ່ວງທີ່ຂ້ານ້ອຍໄປຄົນດຽວນີ້ນະ ຂ້ານ້ອຍນັ່ງຢູ່ພີປາສາດຄືຈັ່ງຊີ້ນີ້. ໂດຍ. ຂ້ານ້ອຍຖືເງິນນະ 5,000 ກີບນີ້ນະ ຈິດມັນຍັງຕິງ ມັນຍັງບອກເລີຍ ດຽວຄົນມາປຸ້ນ ດຽວຄົນມາຂ້າ. ຂ້ານ້ອຍໂຍນຖິ້ມ ສະຫຼະອອກໃຫ້ເດັກນ້ອຍໄປ. ໂດຍ. ນັ່ງສະມາທິ ໂອ້ຍ ແຂງນິ່ງເດ້. ໂດຍ. ເຫັນແຕ່ລົມເກີດດັບ ເກີດດັບ ເກີດດັບ ລົມຫາຍປຶບນີ້ແຂງເປກເລີຍ ອອກຈາກສະມາທິ ໂອ້ຍ ສະບາຍ ເຫັນແຕ່ຄວາມເກີດດັບ. ບໍ່ ຈົນນຳມາຕົວະເອົາຜີມາ ຈົນໜ້ອຍນັ້ນມາ ດຽວງູມາ ດຽວຄົນມາ ນັ້ນນີ້ ບໍ່ໄດ້ມີລະແວງເລື່ອງເງິນເລີຍ. ໂດຍ. ພໍຖືເງິນໜ້ອຍໜຶ່ງ ຄວາມທຸກເຂົ້າມາແລ້ວ ໂອ້ຍ ປຸງແຕ່ງຕໍ່ ໂອ້ຍ ຜູ້ນັ້ນມາປຸ້ນ ຜູ້ນີ້ມາຂ້າ ຜູ້ນີ້ມາປຸ້ນ ເອົາ ບັດບໍ່ມີເງິນສະບາຍເຂົາເນາະ. ໂດຍ ໂດຍ ໂດຍ. ຄວາມທຸກນີ້ນະ ໂດຍ ເງິນນີ້ເວົ້າຕາມຊື່ເດ້ ມັນໃຊ້ສະເພາະລ້ຽງຮ່າງກາຍພາຍນອກເຂົາເນາະ. ໂດຍ. ແຕ່ໃຊ້ສະເພາະຄະລິຫັດ ຄະລິຫັດ. ແຕ່ນັກບວດເຮົານີ້ ຄັນເຮົາຢຸດຄວາມຢາກນີ້ ຄວາມປຸງແຕ່ງຈະບໍ່ມີເດ້ຂ້ານ້ອຍ. ໂດຍ. ຄວາມປຸງແຕ່ງນີ້ພິສູດໄດ້ເລີຍ. ໂດຍ. ຈະບໍ່ມີເລີຍ. ຖ້າເຮົາສ້າງນີ້ ສ້າງຕົວນີ້ແລ້ວ ສ້າງຕົວນີ້ຕໍ່ ຕົວນີ້ແລ້ວຕົວນີ້ຕໍ່ ແມ່ນ ບໍ່ມີມື້ສິ້ນສຸດ. ໂດຍ. ມັນປຸງແຕ່ງຕະຫຼອດເດ້ ຄິດຫາຕະຫຼອດຢູ່ເນາະ ຄິດຫາຕະຫຼອດເລີຍ. ຖ້າເຮົາຢຸດມັນປຶບ ຄວາມຢາກບໍ່ມີ ມີບາດໃບດຽວ ບິນທະບາດສັນ ແມ່ນ ນັ່ງສະມາທິ ຈະເລີນລົມ ສະບາຍເນາະ ຄວາມສຸກນີ້ ເວົ້າຕາມຊື່ເລີຍຍາດໂຍມ. ເອົາແບບຊັ້ນບໍ່? ປີຕິນີ້ ເອົາບໍ່ແບບນັ້ນ? ປີຕິເກີດນີ້ຂ້ານ້ອຍ. ໂດຍ. ລົມອັດຄໍປຸບ ນ້ຳຕາພຣອກອອກມານີ້ ສົງສານຜູ້ນັ້ນ ສົງສານຜູ້ນີ້ ເມດຕາເລີຍ ເຫັນ ມັນເຈີ ມັນເວົ້າບໍ່ອອກຂ້ານ້ອຍ. ໂດຍ. ເຫັນຄົນທຸກນີ້ເວົ້າບໍ່ອອກ ມັນສົງສານ ເຫັນບໍ່? ໂດຍ. ສົງສານ ສົງສານ ຊິເຮັດຈັ່ງໃດເດ? ບາງຄັ້ງກໍປັນຍາມັນເກີດວ່າ ສັດໂລກຍ່ອມບໍ່ເປັນຕາມກຳ ແນ່ນອນນະ. ໂດຍ ໂດຍ. ໄປບໍ່ໄດ້ ຊ່ອຍເຂົາບໍ່ໄດ້ ຕໍ່ໃຫ້ຝົນຕົກ ຄືຫຼວງຕາເພິ່ນເວົ້ານະ ເປັນເມັດທອງຄຳທຸກຫຼັງຄາເຮືອນ ມັນກໍບໍ່ພໍ ມັນກໍບໍ່ພຽງພໍ. ໂດຍ. ຄົນ ເຮົາຊິຊ່ອຍສ່ຳໃດກໍຊ່ອຍ ມັນບໍ່ເຄີຍພຽງພໍ ເພາະວ່າ ໂດຍ ຄວາມດີຂອງທີ່ເຮົາຊ່ອຍ ເຂົາບໍ່ເຄີຍຢຸດຢັ້ງວ່າມັນພຽງພໍໄດ້. ໂດຍ ໂດຍ. ຄົນທີ່ພຽງພໍໄດ້ ຜູ້ນັ້ນຈະມີຄວາມສຸກ. ແມ່ນຄັບ. ຄວາມສຸກທີ່ສຸດເລີຍ ອາຍຸກໍຊິຍືນ ເຈົ້າຊິຢູ່ແບບບໍ່ລະຫວາດລະແວງເລີຍຍາດໂຍມ. ໂດຍ. ຄືຄູ່ມື້ນີ້ນະ ຍຸກຫຍັງ ຍຸກເຂົ້າຢາກໝາກແພງຂະໜາດ. ໂດຍ. ອີຫຍັງກໍຕ້ອງອົດທົນເດີຍາດໂຍມ ອົດທົນອົດກັ້ນ ໃຫ້ພັນຜ່າອຸປະສັກນີ້ໄປໃຫ້ໄດ້. ຄົນທີ່ຈະໄປໄດ້ ຄົນຕ້ອງມີສິນ ຮັກສາຈິດຮັກສາໃຈ ລະຄວາມໂທສະໂມຫະ ລະຄວາມອາຄາດພະຍາບາດອອກ ຜູ້ນັ້ນຈະຢູ່ລອດໃນຍຸກປັດຈຸບັນນີ້. ຖ້າຜູ້ໃດຍັງມີຄວາມລາຄະໂທສະໂມຫະ ມີຄວາມຫຼົງ ມີຄວາມອາຄາດພະຍາບາດ ມີຄວາມບຽດບຽນ ຈະເອົາຊະນະຜູ້ອື່ນຢ່າງດຽວ ຜູ້ນັ້ນຈະຕົກຕ່ຳ ຕົກຕ່ຳແນ່ນອນ. ບໍ່ພຽງພໍ ມີແຕ່ເຈັບໂຊ ມີແຕ່ໄປແຕ່ໂຮງໝໍ ມີແຕ່ ຢືມເງິນໄປໃຊ້ກໍຍັງບໍ່ພໍ ຂ້ານ້ອຍ. ໂດຍ ເອົາໄປປົວຕົວເອງນີ້ມັນລຳບາກເນາະ. ລຳບາກ. ຮັກສາຈິດຮັກສາໃຈ ມັນກໍຊິ ທາງນອກມັນກໍຊິດີນຳເນາະ ຂ້ານ້ອຍເນາະ. ໂດຍ ຂ້ານ້ອຍ. ໂດຍ. ຕໍ່ໃຫ້ເຈົ້າມີເງິນພັນລ້ານ ຖ້າສຸຂະພາບເຈົ້າບໍ່ແຂງແຮງນະ ໂດຍ ເຈົ້າກໍບໍ່ມີຄວາມສຸກດອກ. ແມ່ນຄັບ. ຕໍ່ໃຫ້ເຈົ້າບໍ່ມີເງິນໃນທະນາຄານ ແມ້ກະທັ່ງແສນກີບ ໂດຍ ແຕ່ຮ່າງກາຍເຈົ້າແຂງແຮງ ເຈົ້າສາມາດທີ່ຈະທຳມາຫາກິນໄດ້. ໂດຍ ຄວາມພໍພຽງ ຄວາມພໍໃຈເນາະ. ແມ່ນ. ມີຄວາມສຸກນະ. ຄວາມຢຸດຄືຄຳພໍ. ເມືອງພໍມີ ແຕ່ຈິດມັນບໍ່ມີເມືອງພໍ ແຕ່ເຮົາຈະເລີນອານາປານາສະຕິ ໃຫ້ມັນຢຸດຄຳວ່າພໍ. ຢູ່ກັບປັດຈຸບັນ ໃຫ້ມີສະຕິຢູ່ກັບປັດຈຸບັນທີ່ສຸດ ເຖິງເຮົາຈະມີຄວາມສຸກເນາະ. ໂດຍ ໂດຍ ສາທຸ. ມີພໍ່ອອກ ມີຫຍັງຊິຖາມບໍ່? ໂດຍ ເລື່ອງສະພາວະ ເລື່ອງຫຍັງ ຖາມໄດ້ເດີ. ອ້າວ ດຽວ ເພາະວ່າໂອກາດນີ້ຊິເຈີກັນນີ້ຍາກໄດ໋. ເພາະວ່າເຂົາອັນນັ້ນຖືສິນຫ້າມາດົນແລ້ວວ່າເຂົາອັນນັ້ນບໍ່ໄດ້. ຂ້ານ້ອຍມີຄຳຖາມສ່ວນໂຕ ບາງເທື່ອຈະເປັນປະໂຫຍດແກ່ຄົນອື່ນ ແລ້ວກໍຂ້ານ້ອຍເອງ. ສາທຸ ຖາມມາເລີຍ. ຂ້ານ້ອຍພາວະນາບໍ່ກ້າວໜ້ານະ ຂ້ານ້ອຍເຮັດແນວໃດມັນຈຶ່ງກ້າວໜ້າ? ຄືເກົ່າປັບຫຼາຍປີແລ້ວ ຄືວ່າພາວະນາ ຄືວ່າບໍ່ແມ່ນກໍບໍ່ຮູ້ກັນ ໄດ້ຍິນແຕ່ເພິ່ນວ່າ ນັ່ງເບິ່ງລົມຫາຍໃຈເດີ ວ່າຊີ້ ມີອາຈານສິດສອນ ນັ່ງແລ້ວກໍເຮັດໄປຊັ້ນແຫຼະ. ມັນບໍ່ກ້າວໜ້າຍ້ອນຫຍັງ? ຍ້ອນເຮົາບໍ່ມີຄວາມພຽນ ຍ້ອນສັດທາເຮົາບໍ່ເຕັມຮ້ອຍ. ສອງມາ ມັນມີເຊືອກຜູກແຂ້ງຜູກຂາເຮົາ ໜຶ່ງມາເມຍ ສອງມາລູກ ສາມມາເຄື່ອງທຳມາຫາກິນຂອງເຮົາ ມັນກັງວົນ ມັນຄິດ ມັນປຸງແຕ່ງຕະຫຼອດເດ້ ມັນກໍເລີຍບໍ່ກ້າວໄປ. ຖ້າເກີດວ່າເຮົາມີສັດທາ ເຮົາໃຫ້ທານແລ້ວ ເຮົາຮັກສາສິນແລ້ວ ຮັກສາຈິດໃຈ ເຮົາທຸ່ມເທກັບການພາວະນາເຮົາ ເບິ່ງລົມ ຮູ້ລົມ ຮູ້ຈິດ. ເວລາເຮົາເຮັດງານ ເຮົາກໍຮູ້ຈັກຄວາມຄິດ. ເວລາເຮົານັ່ງ ເຮົາກໍເບິ່ງລົມ. ເວລາເຮົານອນ ຕື່ນນອນ ເຮົາກໍເບິ່ງລົມໜ້ອຍໜຶ່ງ ຈັກ 10-20 ນາທີ ຄ່ອຍອອກຈາກທຳງານ ຄ່ອຍອອກໄປທຳງານ. ເວລານັ້ນເຮົາກໍເບິ່ງຄວາມຄິດ ນີ້ແຫຼະ ເຫັນຄວາມເກີດດັບ ເຫັນມັນເກີດປຶບ ມັນກໍຫາຍປັບ. ເຮົາບໍ່ໄປວຸ່ນວາຍກັບຄວາມປຸງແຕ່ງ. ມັນຕາມາເຫັນປຶບ ໂອ້ ມັນຢາກໄດ້ ໂອ້ ມັນນີ້ກໍບໍ່ທ່ຽງ ເພາະກະເປົາເຮົາບໍ່ມີເດ້. ບໍ່ທ່ຽງ. ຫູໄດ້ຍິນມາປຶບ ມັນຕ້ອງການປຶບ ອັນນີ້ກໍບໍ່ທ່ຽງ. ລົງທີ່ຄຳວ່າອະນິດຈັງ ຄຳວ່າບໍ່ທ່ຽງ. ດຽວມັນຊິນໄປເອງ ດຽວມັນໂອໂຕ້ໄປ ມັນຕັດມັນເອງເລີຍ. ປຶບ ມັນເຫັນປຶບ ມັນຕັດປຶບ ຈະບໍ່ມີຄວາມປຸງແຕ່ງ ຈະບໍ່ມີຄວາມປຸງແຕ່ງ ແລ້ວເຈົ້າກໍຄວາມຢາກເຈົ້າກໍໝົດ ຄວາມຢາກໝົດແລ້ວກໍສະມາທິເຈົ້າກໍກ້າວໜ້າ. ນັ່ງບາດໃດສະຫງົບບາດນັ້ນເລີຍ ບໍ່ເກີນ 1 ນາທີ. ຄືເມື່ອຄືນນີ້ຄູບານັ່ງໃນຖ້ຳນະ ນາທີດຽວເຂົ້າສະມາທິໄດ້ເລີຍ. ຍ້ອນຫຍັງ? ຍ້ອນຄູບາ ຄວາມຢາກຄູບາມັນໜ້ອຍນະ. ຢາກສອນທຳມະຜູ້ຄົນນະ ຢາກໜ້ອຍ ຂະໜ້ອຍເນາະ. ໂດຍ ໂດຍ. ດີແລ້ວ ມີຄວາມເມດຕາເດ້. ຢາກຢູ່ ຢາກສອນທຳມະ. ເອົ້າ ພະພຸດທະເຈົ້າເພິ່ນກໍຍັງເຈດຕະນາຈັ່ງຊັ້ນເດ້. ເພິ່ນຮູ້ທຳ ຮຽນທຳແລ້ວ ເພິ່ນກໍຍັງຢາກໃຫ້ຄົນອື່ນຫຼຸດພົ້ນ ຢາກໃຫ້ຄົນອື່ນປະຕິບັດຕາມເພິ່ນນະ. ໂດຍ. ຮູ້ເຫັນຄືເພິ່ນ ແມ່ນບໍ່? ພົ້ນອອກຈາກວັດຕະສົງສານ ວັດຕະສົງສານມັນຍາວເດ້ ເພິ່ນກໍຢາກໃຫ້ຄົນອອກຈາກສິ່ງເຫຼົ່ານັ້ນນຳ ເພາະວ່າສິ່ງເຫຼົ່ານັ້ນມັນເປັນທຸກ ກໍຍັງຮູ້ວ່າມັນເປັນທຸກ. ໂດຍ. ທຸກ ເກີດມາຍາມໃດກໍທຸກຍາມນັ້ນ. ເຮົາຈະເສຍເກີດບໍ່? ຄັນເຮົາເກີດ ເຮົາກໍເຈີຈັ່ງຊັ້ນແຫຼະ ເຈີຈັ່ງຊັ້ນແລ້ວກໍບໍ່ຍອມຮັບຄວາມຈິງຊັ້ນ. ສະນັ້ນພະພຸດທະເຈົ້າເພິ່ນກໍເລີຍເປີດຈິດເປີດໃຈສອນຄົນຊັ້ນ. ມັນກໍດີແຫຼະ ຍ່າສອນ ອະນຸໂມທະນານຳເດ້. ໂດຍ. ໂດຍ ອັນນີ້ກໍວ່າຄວາມຢາກ ກໍເປັນຄວາມຢາກຄືກັນ ແຕ່ວ່າເຈດຕະນາດີເນາະ. ເອີ້ນວ່າຄວາມຢາກໜ້ອຍ ຄວາມຢາກໜ້ອຍມັນກໍປຸງແຕ່ງໜ້ອຍ ເມື່ອປຸງແຕ່ງໜ້ອຍມັນກໍ ເວລານັ່ງສະມາທິມັນກໍສະຫງົບໄວ ແມ່ນບໍ່ຂະນ້ອຍ? ຄັນຄວາມຢາກຫຼາຍ ອັນນີ້ກໍ ອັນນັ້ນກໍອັນໜຶ່ງ ອັນນີ້ກໍອັນໜຶ່ງ ວຸ່ນວາຍ ອະດີດ ອະນາຄົດ ວຸ່ນວາຍເຄື່ອງຂອງຢູ່ ມັນຟຸ້ງຊ່ານຢູ່ ມັນຊິເອົາຫຍັງມາສະຫງົບແມ່ນບໍ່? ຊິເບິ່ງລົມຫາຍໃຈມັນກໍກັງວົນຢູ່ ກະສັບກະສ່າຍຢູ່ ມັນກໍບໍ່ໄດ້ເນາະ. ໂດຍຂະນ້ອຍ ໂດຍ ຄວາມຢາກໜ້ອຍນີ້ ນັ່ງໜ້ອຍດຽວກໍອີ່ມເດ້ຂະນ້ອຍ. ໂດຍ ບໍ່ໄດ້ເຫິງເດ້ ເຫັນບໍ່? ຂະນ້ອຍສັງເກດເບິ່ງ ຂະນ້ອຍນັ່ງສະມາທິນີ້ບໍ່ເກີນຊົ່ວໂມງໜຶ່ງ ຊົ່ວໂມງກວ່າໆ ສູງສຸດ ຂະນ້ອຍອີ່ມແລ້ວ ມັນຄາຍອອກມາເອງ ມັນອີ່ມ ມັນຄາຍອອກມາເອງເດ້. ໂດຍ. ເມື່ອກ່ອນນະ 5-6 ຊົ່ວໂມງ 7 ຊົ່ວໂມງ ນັ່ງຈົນຕົວຈົນຫາຍໄປເລີຍຂະນ້ອຍ. ໂດຍ ຈົນບໍ່ມີຫຍັງເລີຍເດ້. ໂດຍ ຫາຍລົມຫາຍໃຈລະອຽດປຶບນີ້ ໂຕນີ້ຫາຍເລີຍ ແຕ່ບໍ່ອີ່ມຂະນ້ອຍ ເສບຢູ່ຈັ່ງຊັ້ນແຫຼະ. ໂດຍ. ຍ້ອນຫຍັງ? ຍ້ອນຄວາມຢາກມັນບໍ່ເຄີຍຢຸດເດ້. ໂດຍ. ແລ້ວທຸກມື້ນີ້ຄວາມຢາກມັນບໍ່ຄ່ອຍມີ ມັນໜ້ອຍລົງ ນັ່ງ 30 ນາທີກໍອີ່ມ ເພາະຄວາມປຸງແຕ່ງມັນບໍ່ມີເດ້ ຂະນ້ອຍ. ໂດຍ. ແຕ່ຄວາມປຸງແຕ່ງບໍ່ມີແລ້ວກະ ເຮົານັ່ງສ່ຳໃດກະ ໂດຍ. ໜ້ອຍໜຶ່ງມັນກໍອີ່ມ ແລ້ວກໍມັນມີສະຕິເກີດດັບ ເກີດດັບ ເຫັນເລີຍ ມັນໄປຕັດອາຍະຕະນະທັງຫົກນີ້ ຕັດລູກນ້ອງຂອງບໍລິວານຂອງຈິດ ຄືຕາ ຄືຫູ ຄືລີ້ນ ຄືກາຍ ຄືໃຈ ຕັດ ມັນຕັດລະເມີດປຶບ ໂອ້ ສິ່ງນີ້ກໍ ມັນກໍມີຄວາມສຸກ ເພາະມັນຢູ່ກັບປັດຈຸບັນເດ້. ໂດຍ. ມັນບໍ່ມີຄວາມປຸງແຕ່ງເດ້. ແມ່ນໆ ຂະນ້ອຍ. ປັດຈຸບັນສຳຄັນ. ໂດຍ. ຢູ່ກັບເຄື່ອງຢູ່ວິຫາລະທຳເກີດ. ໂດຍ. ໂດຍ. ຈັ່ງວ່າຈິດ ຮຽນຈິດ ມັນກໍ ເຮົາກໍເບິ່ງຈິດຕະຫຼອດເນາະ. ໂດຍ. ຈັ່ງວ່າກໍຢູ່ໄດ້ທັງວັນ ສະຫງົບທັງວັນເດ້ ຄັນເຮົາມີເຄື່ອງຢູ່ ມັນກໍຕະຫຼອດທັງວັນ ມັນກໍສະບາຍທັງວັນເດ້ ຂະນ້ອຍ. ແມ່ນ. ໂດຍ. ນີ້ແຫຼະ ຄົນເຮົານະ ມັນມີສອງຢ່າງເທົ່ານີ້ ແຕ່ເຮົາຢ່າໄປງົມທາງອື່ນ ເບິ່ງລົມ ເບິ່ງຈິດ ເບິ່ງຄວາມຄິດ. ໂດຍ. ລະອະກຸສົນ ອະກຸສົນຄືລະຄວາມບໍ່ດີອະ ລະຄວາມຄິດຊົ່ວໆນະ. ໂດຍ. ເວົ້າງ່າຍໆເລີຍເນາະ ລະໂຕຄວາມຄິດຊົ່ວ ແລ້ວກະເອົາແຕ່ສິ່ງດີໆອະ ເລືອກເອົາ ເຮົາມີສິດເລືອກ ເຫດ ສ້າງເຫດ ສ້າງເຫດທີ່ດີ ມັນກໍໄປສູ່ທີ່ດີ ແມ່ນບໍ່ຂະນ້ອຍ? ໂດຍ. ສ້າງເຫດບໍ່ດີ ມັນກໍໄປສູ່ທີ່ບໍ່ດີ ນີ້ແຫຼະ ເຮົາມີສິດເລືອກຕອນເຮົາມີຊີວິດຢູ່ ຖ້າເຮົາໝົດໂອກາດແລ້ວ ເຮົາຈະບໍ່ມີສິດເລືອກເນາະ ເນາະ. ແມ່ນໄດ໋ຄັບ. ໂຕນີ້ເດີພວກເດີ. ໂດຍ. ໂຕທີ່ວ່າມັນບໍ່ກ້າວໜ້ານີ້ ເພີ່ມສັດທາ ເພີ່ມຄວາມພຽນເນາະ. ເພີ່ມ ມີສັດທາ ມີຄວາມພຽນ ສະມາທິມັນເກີດຂຶ້ນເອງ. ນະ ແຕ່ເຈົ້າຕ້ອງຫ່ວງຜູ້ອື່ນໜ້ອຍໆ ຫ່ວງຕົວເອງກ່ອນ ເອົາຕົວເອງອອກຈາກສິ່ງທີ່ບ່ວງພະຍາມານກ່ອນ ເນາະ. ທຸກສິ່ງທຸກຢ່າງບ່ວງພະຍາມານ ມັດຄໍ ມັດແຂນ ມັດສອກ ມັດຜູກຄໍ. ໂດຍ ເຊືອກຜູກຄໍ ປໍຜູກສອກ ປອກສຸບຕີນເດ້. ຄຳຖາມຕໍ່ໄປ. ໂດຍ. ຖາມເພື່ອໝູ່ ໝູ່ຜູ້ສ້າງຖາມ. ໄດ້ຍິນແຕ່ວ່າເບິ່ງລົມເນາະ ແລ້ວກໍພາສາທຳມະວ່າອານາປານະສະຕິ ແມ່ນຫຼັກການແນວໃດ ຫຼືວ່າແມ່ນວິທີການແນວໃດ ການເບິ່ງລົມອານາປານະສະຕິຫັ້ນນະ? ຜູ້ທີ່ຮູ້ກໍທຳມະດາ ຜູ້ທີ່ເລີ່ມຕົ້ນໃໝ່ໆຫັ້ນນະ ທຳນອງນີ້ແຫຼະ. ເຮົາຕາມ ເວລາເຮົານັ່ງໂຕນີ້ນະ ນັ່ງສະມາທິນີ້ ເຮົານັ່ງນິ່ງໆເນາະ ເຮົາເອົາລົມປານອອກກ່ອນສາມບາດ ແລ້ວຕັ້ງໂຕຕົງ ດຶງລົມເຂົ້າ ປ່ອຍອອກ ດຶງເຂົ້າ ປ່ອຍອອກ ແລະລົມໂຕນີ້ນະ ມັນຈະເຂົ້າຮອດປອດ ເວລາເຮົາດຶງເຂົ້ານີ້ ປອດມັນຈະບວມຂຶ້ນ ເວລາປ່ອຍ ປອດຈະແວບອອກ ດຶງເຂົ້າມັນຈະຮອດໜ້າເອິກ ຮອດຄໍ ຮອດກາງດັງ ແລ້ວຈະຮອດປາຍຈະມູກ ແລ້ວມັນຈະຫາຍໄປ ແລ້ວໂຕຈະແຂງ ມັນຈະບໍ່ຄົດບໍ່ງໍ ນິ່ງເລີຍ ຊື່ເລີຍ ຈະເຫັນແຕ່ຄວາມເກີດດັບ ເກີດດັບ ເຫັນແຕ່ຄວາມເກີດດັບແຫຼະ ເຮົາບໍ່ຕ້ອງໄປສົນໃຈນຳຄວາມຄິດໃດ ເຫັນມັນແລ້ວມັນກໍໄປເອງຄວາມຄິດນະ ແລ້ວສົນໃຈແຕ່ລົມນີ້ ເອົາສະຕິຢູ່ກັບລົມ ປະຕູເຂົ້າປະຕູອອກ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ດຽວມັນຈະຫາຍໄປ ຫາຍໄປ ມັນຈະນິ່ງລະອຽດກຶ້ງເລີຍ. ເຮັດແບບນີ້ຄູ່ມື້ ບໍ່ເອົາຈິດໄປທາງອື່ນ ເອົາຈິດຢູ່ກັບລົມນີ້ ປຽບຄືສະເໝືອນນ້ຳນີ້ ເຮົາສັນນ້ຳເຂົ້າໄປ ນ້ຳເຢັນໆນີ້ ມັນເຂົ້າໃສ? ເຂົ້າຄໍ ລົງຄໍ ຮອດໜ້າເອິກ ຮອດທ້ອງ ຮອດໄສ້ ຮອດພຸງ ຄວາມເຢັນ ຄວາມຮູ້ສຶກ ເຄີຍສັນນ້ຳເຢັນບໍ່? ຮູ້ສຶກແບບນັ້ນ ຮູ້ສຶກລົມຄືກັນແບບນັ້ນ ເອົາຄວາມຮູ້ສຶກຢູ່ກັບລົມ ເອົາສະຕິຢູ່ກັບລົມ ນັ້ນແຫຼະ ໄປຕາມຮູ້ ຕາມເຫັນ ໄປຕາມເບິ່ງຄວາມຮູ້ສຶກຕົວນັ້ນເດີ ແບບເຮົາສັນນ້ຳທີ່ມັນເຢັນນະ ມັນມີຄວາມຮູ້ສຶກຈັ່ງໃດ? ຮູ້ສຶກສະບາຍ ສັນນ້ຳເຢັນແມ່ນບໍ່? ສັນນ້ຳ ແບບນັ້ນແຫຼະ ງ່າຍໆໜຶ່ງ ເວລາເຮັດສະມາທິນະ ແຕ່ວ່າມັນບໍ່ງ່າຍສຳລັບຄົນຂີ້ຄ້ານ ແມ່ນບໍ່? ບາງຄົນກໍຍົກເຫຼົ້າມັນແຊບກວ່າ ແມ່ນບໍ່? ໂດຍ ໂດຍ ຕົວນີ້ເລີຍເດີ ຄືພໍ່ອອກມັກຍົກເຫຼົ້າຫຼາຍເດີ ບໍ່ໄດ້ເດ້ ທຳລາຍປອດ ຄືບຽດບຽນ ທຳລາຍຕັບ ບຽດບຽນຕົວເອງໄດ໋ ຜິດສິນເດີ. ພະຍາຍາມ ສົງການກໍຢ່າໄປກິນເດີ ບໍ່ກິນເລີຍກໍດີຄືກັນເນາະ. ເຂົ້າວັດເຂົ້າວາ ຟັງເທດຟັງທຳ ມັນຈະດີກວ່າ. ອານາປານະສະຕິເນາະ. ໂດຍ ໂດຍ ຂໍໂອກາດ ອານາປານະສະຕິ ເປັນພາສາບາລີ ແປວ່າເຂົ້າແລ້ວກໍອອກ ມີສະຕິຢູ່ກັບການເຂົ້າອອກ ເຂົ້າອອກຢູ່ໃສ? ເຂົ້າອອກຢູ່ລົມປານ ເພາະວ່າຂອງເຮົາມັນມີກາຍກັບໃຈ ເຮົາເອົາໃຈຫັ້ນມາເບິ່ງລົມ ລົມກໍຄືກາຍ ເອີ້ນວ່າກາຍລະອຽດເດ້ ຮ່າງກາຍຂອງເຮົາມີປະກອບທາດສີ່ ດິນ ນ້ຳ ລົມ ໄຟ ເນາະ ລົມກໍເປັນສ່ວນໜຶ່ງຂອງກາຍ ເຮົາເອົາໃຈຫັ້ນມາເບິ່ງ ຫຼືວ່າເອົາສະຕິຫັ້ນມາເບິ່ງລົມເນາະ ເຂົ້າໃຈເນາະ. ໂດຍ. ເບິ່ງມັນເຂົ້າມັນອອກ ມັນເຂົ້າມັນອອກ ເບິ່ງສັງເກດຢູ່ ມັນຈະເໝືອນລີງນີ້ແຫຼະ ມັນຈະເຕັ້ນວອກໆແວກໆ ຄືຄວາມຄິດນັ້ນ ລີງນະ ເຮົາມາຜູກມັນໄວ້ກັບລົມຫັ້ນນະ ຫຼັງຈາກເຮົາຜູກມັນໄວ້ ເບິ່ງມັນ ຂົ່ມມັນຢູ່ຫັ້ນແຫຼະ ເອີ້ນວ່າຕອນແລກໆ ເຮົາກໍຕ້ອງໃຊ້ຄວາມພຽນກ່ອນ ເອີ້ນວ່າການຂົ່ມກ່ອນ ການຝືນກ່ອນ ການອົດການທົນກ່ອນ ຫຼັງຈາກເຮົາຂົ່ມມາໄດ້ແລ້ວ ດົນໆໄປມັນກໍຊິເລີ່ມຕິດເຂົ້າ ຕິດເຂົ້າ ຕິດເຂົ້າ ຕິດໃນລົມຫັ້ນນະ ມັນກໍຊິຄ່ອຍໆ ລົມມັນກໍຊິເບິດເຂົ້າ ເບິດເຂົ້າ ເບິດເຂົ້າ ເຮົາຊິເດັ່ນເຂົ້າເດ້ ຄວາມຮູ້ສຶກຂອງເຮົາມັນຊິເດັ່ນເຂົ້າ ຄວາມຄິດມັນກໍຊິບໍ່ມີ ຄວາມຄິດມັນກໍຊິເຊົາຄິດຫັ້ນນະ ອັນນີ້ແຫຼະ ມັນມີແຕ່ຄວາມຄິດກັບສະຕິເທົ່ານັ້ນ ມັນຊິສູ້ກັນຫັ້ນນະ ເຮົາເອົາມາຈັບໃນລົມໄດ້ ຄວາມຄິດມັນກໍເບິດນະ ມາຄິດຢູ່ລົມແທນຊັ້ນນະ ຕົວຢ່າງຊັ້ນນະ ເວລາເຮົາໄດ້ຈັ່ງຊັ້ນ ມັນຊິສະຫງົບລົງ ສະຫງົບລົງ ເອີ້ນວ່າມັນຊິມີຄວາມອີ່ມປີຕິເບີກບານ ມີຄວາມສຸກນີ້ ມັນຊິເດັ່ນຢູ່ ເປັນສະພາວະອຸເບກຂາຢູ່ຊັ້ນນະ ຄັນເຮົາເຂົ້າໄດ້ ເຮົາເຮັດໄດ້ ແມ່ນບໍ່ຂ້ານ້ອຍ? ໂດຍ ຂ້ານ້ອຍ. ໂດຍ ຈັ່ງຊັ້ນແຫຼະ ການເບິ່ງລົມ ເຮົາເບິ່ງຈັ່ງຊັ້ນ ເຈດຕະນາຂອງເຮົາ ໃຫ້ໃຈເຮົາສະຫງົບຈາກຄວາມຟຸ້ງຊ່ານ ຈາກການປຸງແຕ່ງເນາະ ຂ້ານ້ອຍເນາະ. ໂດຍ ຂ້ານ້ອຍ. ມີບໍ່? ຖາມອີກ ການພາວະນາມີຄວາມແຕກຕ່າງ ແລ້ວກໍມັນມີຄວາມເຫັນຊັດ ລະຫວ່າງເຮົາເຄີຍເຮັດຢູ່ບ້ານ ແລ້ວເຮົາມາພາວະນາຢູ່ປ່າຊ້າແບບຊີ້ນະ ແລ້ວກໍສົມມຸດວ່າຖ້າວ່າເປັນມືໃໝ່ເນາະ ຂ້ານ້ອຍເນາະ ຖ້າວ່າເປັນມືໃໝ່ ເຮັດແນວໃດ ຈະເລີ່ມຕົ້ນຈາກຈຸດໃດ ທີ່ວ່າຈະລົບຄວາມຢ້ານຫັ້ນອອກ ກ້າເຂົ້າມາຢູ່ໃນຈຸດແບບຊີ້ນະ ສຳລັບຜູ້ທີ່ວ່າເລີ່ມໃໝ່ໆເທົ່ານີ້ນະ. ຄືຂ້ານ້ອຍນີ້ກໍຕົວຢ່າງວ່າກໍເຄີຍພາວະນາຢູ່ເຮືອນ ແລ້ວກໍສົມມຸດວ່າບໍ່ເຄີຍມາປ່າຊ້າແຫ່ງນີ້ຈັກເທື່ອນີ້ ມານັ່ງຜູ້ດຽວ ເຮັດແນວໃດຈະແກ້ຄວາມຢ້ານໄດ້ ມັນຈຶ່ງພົ້ນ. ນີ້ເອົາຕາມປະສົບການຂອງຄູບາເນາະ ຕັ້ງໃຈຟັງງ່າຍໆໜຶ່ງເນາະ. ຄູບາເລີ່ມຕົ້ນຈາກທີໜຶ່ງກະ ຄູບາເຂົ້າກາງເວັນກ່ອນ ຊ່ວງບ່າຍ 3 ໄປເລາະຫຼິ້ນນີ້ແຫຼະ ໄປຫາເກັບກະປອກກະປ໋ອງ ໄປຫາເບິ່ງ ແລ້ວມື້ທີສອງມາກະບ່າຍ 4 ໂມງແລງ 5 ໂມງແລງ ເຂົ້າໄປຈົນມັນຊິນນະ ຊິນແລ້ວເຂົ້າກາງຄືນ ບາດນີ້ 3-4 ທຸ່ມອອກໄປ ຄັນມັນບໍ່ຢ້ານກໍຢູ່ເລີຍ ເຂົ້າກາງເວັນກ່ອນ ເຂົ້າກາງຄືນ ສັບຫຼັບສັບຊ້ອນ ເຂົ້າວັນສິນບາດນີ້ ສິນດັບສິນເພັງ ເຂົ້າໄປໝົດເລີຍ ເຂົ້າໄປເບິ່ງ ມັນຈະພາແລ່ນກໍເບິ່ງມັນ ມັນຈະພາຫຍັງກໍເບິ່ງມັນ ເບິ່ງມັນ ມັນຫຍອກ ບາດດຽວ ບາດນີ້ ເຈົ້ານັ້ນງູມາ ເຈົ້ານັ້ນວ່າຜີມາ ເຈົ້ານັ້ນມັນມາຫັກຄໍ ເຈົ້ານັ້ນມັນຕີຫຼັງ ເຈົ້ານັ້ນມາເຄາະກະປ໋ອງ ເຈົ້ານັ້ນມາເຄາະໂລງສົບໃສ່ ເຈົ້ານັ້ນມັນເຄາະ ດຽວມັນຍ່າງມາກໍເບິ່ງ ເບິ່ງຫຍັງ ເບິ່ງມັນ ເບິ່ງຈິດນະ ຜີມີຈິງຫວາ? ມີຈິງ ຜີເປດ ແຕ່ຜີອື່ນບໍ່ມີ ທີ່ຫຼົງເຫຼືອຢູ່ອະ ຜີເປດທີ່ຫວງເຄື່ອງຫວງຂອງ ທີ່ວ່າຄວາມຢາກຫຼາຍເກີດເປັນຜີເປດອະ ເຮົາແຜ່ເມດຕາ ຖ້າເຂົາເຄີຍເຮັດບຸນ ໃນຖານະເຂົາໄດ້ຮັບ ເຂົາກໍໄດ້ຮັບເນາະ ຂ້ານ້ອຍເນາະ. ໂດຍ ຂ້ານ້ອຍ. ຖ້າເກີດເຂົາຮັບບໍ່ໄດ້ ເຂົາກໍຮັບບໍ່ໄດ້ ໂຕນີ້ ເຮົາຕ້ອງຝຶກຈິດຝຶກໃຈນີ້ແຫຼະ ເຈົ້າເຫັນຄວາມເກີດດັບ ເຫັນຈິດໂຕເອງຢູ່ຜີປ່າຊ້ານີ້ປະເສີດສູງສຸດ ເຈົ້າເຫັນມັນດຸໆ ດຽວມັນຊິນ ດຽວກໍມັນກໍເຊົາຢ້ານຜີ ແລ້ວກໍເຈົ້າເປັນ ເຮົານີ້ນະ ນອນທັບກະດູກຊາກຜີຢູ່ຕະຫຼອດ ແຕ່ເຮົາບໍ່ເຄີຍຢ້ານ ເຂົ້າໃຈບໍ່? ແຕ່ກະດູກຂ້າງ ກະດູກຜີ ຫຼໍ່ເຊວລ້ຽງຮ່າງກາຍເຮົາຍັງມີຊີວິດຢູ່ ມັນກໍບໍ່ແມ່ນຜີແມ່ນບໍ່? ໂດຍ. ມັນເປັນທາດສີ່ຂັນຫ້ານີ້ ເຮົາກໍນອນທັບ ເວລາເຮົາຫຼັບໄປມັນກໍເປັນຜີເລີຍເດ້. ແມ່ນຄັບ. ແລ້ວກິນຄູ່ມື້ ກິນຊາກສົບ ສົບເປັດ ສົບໄກ່ ສົບໝູ ສົບປູ ສົບປາ ນັ້ນກໍຄືເຮົາບໍ່ຢ້ານ ຂີ້ຕະໄພເຮົາກໍມີຢູ່ ກະດວງວິນຍານໄປອຸທິດຢູ່ຫັ້ນ ກໍເປັນສັດສັບພະສັດຄືກັນ ແຕ່ເຮົາບໍ່ເຄີຍຢ້ານ ແມ່ນບໍ່? ຍ້ອນຫຍັງ? ຍ້ອນວ່າເຮົາຄິດວ່າຈິດດວງນັ້ນເປັນຕົວ ເປັນອາຫານເຮົາເດ້ ແມ່ນບໍ່? ອາຫານສັບພະສັດ ແຕ່ວ່າພະພຸດທະເຈົ້າບັນຍັດວ່າ ໃຫ້ຍົກເວັ້ນ ໃຫ້ການບຽດບຽນ ແມ່ນລະວະ? ໂດຍ ຂໍ້ທີໜຶ່ງ ບໍ່ໃຫ້ຂ້າສັດຕັດຊີວິດ ມັນກໍຫ່ວງຊີວິດຂອງມັນຄືກັນ. ໂດຍ ແຕ່ເຮົານີ້ ໃຫ້ມັນເປັນອາຫານ ຖ້າບໍ່ກິນແບບນີ້ ເຮົາຊິບໍ່ມີເຫື່ອບໍ່ມີແຮງ ແມ່ນບໍ່? ໂດຍ ມັນເວົ້າ ແຕ່ຄວາຍເດ້ ມັນກິນຫຍ້າ ມັນຄືໄຖນາໄດ້ ມັນຄືມີແຮງກັນເນາະ. ໂດຍ ແຕ່ວ່າໂຕນີ້ມັນເວົ້າບໍ່ໄດ້ເນາະ. ໂດຍ ກໍຈັ່ງວ່ານ້ອງຄົນນັ້ນເຂົາກໍ ໂດຍ ກໍວ່າປ່າຊ້າ ເພິ່ນວ່າບໍ່ກ້າເຂົ້າປ່າຊ້າຕອນແລກ. ໂດຍ ແມ່ນຄວາມຍາວເວົ້າ ເຫັນບໍ່? ເຮົາຕ້ອງຄ່ອຍເຂົ້າເນາະ ຕົວຢ່າງວ່າເຮົາຊິເຂົ້າໂລດບາດດຽວນີ້ ບາງທີອາດຈະເປັນບ້າໄດ້. ເພາະວ່າເປັນຫຍັງ? ລົດເຮົານີ້ແລ່ນມາດ້ວຍຄວາມໄວ 60 ອັນນັ້ນຕໍ່ຊົ່ວໂມງເນາະ ເຮົາໄປເບຣກບາດດຽວ ມັນຊິເກີດຫຍັງຂຶ້ນແມ່ນບໍ່? ແມ່ນ ປີນລັງກາແມ່ນບໍ່? ນັ້ນ ຄືອັນນີ້ຄືກັນ ເຮົາກໍຕ້ອງຄ່ອຍ ກ່ອນເຮົາຊິເບຣກລົດ ເຮົາກໍຕ້ອງຄ່ອຍຊະເລາະຊະເລາະກ່ອນ. ອັນນີ້ຄືກັນ ເຮົາກໍຕ້ອງຄ່ອຍເຂົ້າກ່ອນ ຈັບກະໂປະກະປ໋ອງກ່ອນ ໂອ້ຍ ມື້ນີ້ເອົາຊ່ຳນີ້ກ່ອນ ມື້ໜ້າເອົາຫຼາຍກວ່ານີ້ ມື້ໜ້າເອົາຊົ່ວໂມງໜຶ່ງ 2 ຊົ່ວໂມງ ຢູ່ໄປຕະຫຼອດຄືນເນາະ ກໍໄດ້ເນາະ. ໂດຍ ນັ້ນແຫຼະ ເອີ້ນວ່າເຮົາເຂົ້າມາຈັ່ງຊີ້ ມັນມີປະໂຫຍດຫຼາຍ ຈິດເຮົາຊິຕື່ນ ເອີ້ນວ່າຈິດເຮົາຕື່ນເນາະ ກໍໄດ້ເນາະ. ຈິດມັນຊິຕື່ນ ເອີ້ນວ່າອະນຸໄສເກົ່າ ຄວາມຢ້ານ ຢ້ານມັນຫຍັງ? ມັນແຝງດ້ວຍອັດຕາ ມັນຫວງເດ້ ຫວງຮ່າງກາຍເດ້ ແມ່ນບໍ່? ອັດຕາຕົວຕົນຂອງເຮົາ ມານະນີ້ມັນຫວງເດ້. ຫຼັງຈາກມັນຫວງແລ້ວ ມັນກໍຊິ ໂອ້ຍ ຢ້ານຄົນມາຂ້າ ຢ້ານຈັ່ງຊັ້ນຈັ່ງຊີ້ ຢ້ານສາລະພັດ ຢ້ານຜີ ຢ້ານ ມັນປຸງແຕ່ງນານາປະການ ຈິດເຮົານັ້ນນາ. ສະນັ້ນຈິດມັນກໍໄດ້ຕື່ນ ຕື່ນແລ້ວເຮົາກໍຊິເລີ່ມເຫັນຄວາມຄິດ ເຫັນຈິດ ສິ່ງທັງຫຼາຍທັງປວງມັນກໍບໍ່ທ່ຽງ ສິ່ງທັງຫຼາຍທັງປວງມັນກໍບໍ່ແມ່ນ ບໍ່ແນ່ບໍ່ນອນ ຢູ່ກັບສະຕິ ຢູ່ກັບປັດຈຸບັນ. ເອີ້ນວ່າເພື່ອນທີ່ດີຂອງເຮົາກໍຄືສະຕິ ມັນຊິຊ່ວຍຕົວເອງໄດ້ ມັນກໍຢູ່ໄປຕະຫຼອດທັງຄືນນະ. ຄືຂ້ານ້ອຍຢູ່ຖ້ຳ ຍ້າຍຢູ່ໃສກໍຂ້ານ້ອຍກໍຢູ່ ແມ່ນບໍ່? ໂດຍ ຢູ່ໄດ້ ເພາະວ່າເຮົາເຫັນຄວາມຄິດຂອງເຮົາ ໂອ້ຍ ຄວາມຄິດຂອງເຮົານີ້ແຫຼະ ມັນຫຼອກເຈົ້າຂອງເອງ ມານທີ່ມີລິດຄືຄວາມຄິດຂອງເຮົາເນາະ. ແມ່ນບໍ່? ແມ່ນ. ໂດຍ ຄັນໃຜມີສະຕິຄຸມຄວາມຄິດກໍຈົບທຸກສິ່ງທຸກຢ່າງເນາະ. ໂດຍ ໂທລະສັບໄລຟ໌ສົດບໍ່ລູກ? ໂທລະສັບບໍ່ໄດ້ໄລຟ໌ເນາະ. ໂທລະສັບມັນກະ ບາງຄັ້ງມັນກະຝົນຕົກ ຍ່າງທຸດົງມັນນະເນາະ. ອໍ ໂດຍ ໂດຍ ແມ່ນ ມັນກໍເລີຍຊັອດ ຊັບໆໆ ມັນກໍໄລຟ໌ສົດບໍ່ໄດ້ ຕ້ອງຂໍອະໄພເດີຍາດໂຍມ. ໂທລະສັບຄູບານັ້ນນະ ແລ້ວກະຕິດຕາມຄູບາເພັດ ກັນລະຍາໂນກໍໄດ້ ອັນດຽວກັນ. ໂດຍ ທຳມະທຸກສິ່ງທຸກຢ່າງ ໃຜກໍໄດ້ເນາະ. ໂດຍ ຝາກຕິດຕາມ ແລ້ວກໍເພຈໃໝ່ ແລ້ວໂທລະສັບດຽວຈະມີໂອກາດແລ້ວຈັ່ງພິຈາລະນາໃໝ່. ໂດຍ ແລ້ວກໍຂໍແຈ້ງອັນນັ້ນ ວ່າຊິຖວາຍສາລາເນາະ. ໂດຍ ແລ້ວທີນີ້ມັນຂໍພິຈາລະນາແລ້ວວ່າ ນ້ຳມັນແພງ. ອໍ ກໍໄດ້ຍົກເລີກບໍ່? ຍົກເລີກເນາະ. ອໍ ໂດຍ ສາທຸ. ເອົາໄວ້ມີໂອກາດ ໄວ້ມີໂອກາດ ແລ້ວກໍເພາະວ່າສົງສານຍາດໂຍມ. ໂດຍ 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 ສົງສານຍາດໂຍມ ແຕ່ວ່າມັນຖວາຍໃນຈິດກໍໄດ້ເນາະ. ໂດຍ ໂດຍ ວ່າມີໂອກາດຄ່ອຍຖວາຍໃໝ່ ບໍ່ວ່າຫຍັງ ນ້ຳມັນມັນແພງ ແລ້ວທີນີ້ຢ້ານມັນຊິເດືອດຮ້ອນນະ ການໄປມາສັນຈອນເນາະ ມັນລຳບາກເນາະ. ແມ່ນ ມັນລຳບາກ. ໄວ້ມີໂອກາດເນາະ ເຊບໄວ້ກ່ອນເນາະ. ຝາກຢູ່ເມືອງນອກເມືອງນາ ຕ່າງບ້ານຕ່າງເມືອງຕ່າງແຂວງ ແລ້ວກະຢູ່ເມືອງໄທ ຍາດໂຍມຍາດຕິທຳ ເລື່ອນເດີ ເລື່ອນການຖວາຍ. ໂດຍ ຢູ່ໃສຍຸຕິການກໍ່ສ້າງກໍບໍ່ເຮັດ ເພາະພຽງພໍແລ້ວ. ໂດຍ ພຽງພໍທຸກສິ່ງທຸກຢ່າງແລ້ວ ເພາະວ່າການທີ່ວ່າເຮົາພຽງພໍນີ້ມັນປະເສີດເນາະ. ໂດຍ ສາທຸ ແລະຂໍມົກຂອບໃຈຍາດໂຍມຍາດຕິທຳທີ່ຕິດຕາມຊົມຕັ້ງແຕ່ມື້ຈາລິກທຸດົງຈົນຮອດມື້ສຸດທ້າຍເນາະ. ໂດຍ ມື້ນີ້ເຂົ້າເສັ້ນໄຊ ເຂົ້າເສັ້ນໄຊເປັນທີ່ລຽບຮ້ອຍ ພູເກົ້າຫຼັກ ທຸກຄົນປອດໄພ ອາແຂ້ວເນາະ ສາມະເນນອາແຂ້ວກໍເລືອດດັງອອກກະ ສອງເທື່ອເນາະ. ອອກປົກກະຕິຂອງມັນເລີຍແຫຼະ ມັນຫຼິ້ນເກມ ອອກປົກກະຕິ ໃຫ້ຫຼິ້ນມື້ລະຊົ່ວໂມງພໍ ທຸກສິ່ງທຸກຢ່າງ ຍາດໂຍມ ມື້ນີ້ໂມທະນາເປັນມື້ສັນວັນດີ ຕິດຕາມໄປເລື້ອຍໆເນາະ. ໂດຍ ແລ້ວກະປີໜ້າອີກ ຖ້າມີໂອກາດເຮົາກໍຊິຈາລິກທຸດົງລວມກັນອີກເນາະ ຂ້ານ້ອຍເນາະ. ສາທຸ ແລ້ວກະໜ້າຝົນ ກ່ອນຈະເຂົ້າພັນສາກໍໜ້າຊິເດີນອີກລອບໜຶ່ງ. ໂດຍ ຈະບໍ່ໃຫ້ກິເລດ ຢູ່ແບບສຸກສະບາຍ ຈະເຜົາມັນໄປເລື້ອຍໆ ໂດຍ ຈົນຮອດມື້ຮ່າງກາຍແຕກສະຫຼາຍ ໂດຍ ມື້ລົມຫາຍໃຈສຸດທ້າຍ ໂດຍ ຄູບາມອບກາຍຖວາຍຊີວິດໃຫ້ແດ່ພະພຸດ ພະທຳ ພະສົງ ສາທຸ ເອົາລົມຫາຍໃຈເປັນຂອງເດີມພັນ ໂດຍ ຈະບໍ່ຍອມແພ້ໃນກິເລດໃນຊາດນີ້ ສາທຸ ຈະບໍ່ເສຍຊາດເກີດເປັນເດັດຂາດເນາະ ໂດຍ ສາທຸ ໃຜຈະຄອມເມັນຫຍັງມາກະຕາມສະບາຍເດີ ໂດຍ ແຕ່ວ່າໃຫ້ເຈົ້າຄິດດີໆ ທີ່ຈະເວົ້າໃຫ້ຜູ້ອື່ນເຂົາເນາະ ແມ່ນຂະນ້ອຍ ຄັນເຮົາເປັນຄົນທີ່ດີ ໂດຍ ເຮົາຟັງທຳມະ ຖ້າເຮົາບໍ່ຟັງເຮົາກໍເລື່ອນໄປ ໂດຍ ທຳມະນີ້ເປັນຂອງປະເສີດເລີດຫຼູ ທີ່ເຮັດໃຫ້ຄົນຕາບອດໃຫ້ຕາສະຫວ່າງ ແມ່ນບໍ່ຂະນ້ອຍ? ແມ່ນຂະນ້ອຍ ໃຫ້ຄົນຈິດບອດໃຫ້ຈິດສະຫວ່າງ ຖ້າຕາເຈົ້າບອດ ຖ້າຈິດເຈົ້າບໍ່ບອດ ຈະປະເສີດສູງສຸດເນາະຂະນ້ອຍເນາະ ໂດຍ ຖ້າຈິດເຈົ້າບອດ ຕາເຈົ້າສະຫວ່າງ ເຈົ້າກໍບໍ່ມີປະໂຫຍດຫຍັງເລີຍ ໂດຍ ເສຍຊາດເກີດລ້າໆ ເພາະສະນັ້ນ ມື້ນີ້ບຸນກຸສົນທີ່ຄູບາໄດ້ບຳເພັນພຽນພາວະນາ ເປັນມື້ສັນວັນດີ ມື້ເຂົ້າເສັ້ນໄຊ ຍາດໂຍມຈົ່ງມີສ່ວນແຫ່ງບຸນ ບຸນກຸສົນອັນໃດ ສິ່ງໃດມັນຂັດມັນຂ້ອງ ສິ່ງໃດທີ່ບໍ່ເຫັນກໍຂໍໃຫ້ເຫັນ ສິ່ງໃດບໍ່ແຈ້ງຂໍໃຫ້ທ່ານແຈ້ງ ສິ່ງໃດບໍ່ສະຫວ່າງຂໍໃຫ້ທ່ານສະຫວ່າງ ຂໍໃຫ້ທ່ານຈົ່ງຢູ່ດີມີສຸກ ມີແຕ່ຄວາມສຸກຄວາມຈະເລີນເນາະ ໂດຍ ຮັ່ງມີສີສຸກ ຢ່າເຈັບຢ່າຈົນ ທຸກຄົນປອດໄພຈາກອັນຕະລາຍທັງປວງດ້ວຍເຖີດ ສາທຸ ຂໍສິ້ນສຸດເນາະ ໂດຍ ຂະນ້ອຍ ສົມຄວນແກ່ເວລາເນາະ ເນາະ ເນາະ.